ພະອົງໃດ ເປັນທີ່ຮັກຂອງເທວະດາ ແລະ ມະນຸດທັງຫຼາຍ, ເປັນທີ່ຮັກສູງສຸດຂອງພົມທັງຫຼາຍ, ຕະຫຼອດໄປຈົນເຖິງເດຍລະສານ, ມີນາກ ແລະ ຄຸດເປັນຕົ້ນ. ຂ້າພະເຈົ້າຂໍນອບນ້ອມພະພຸດທະເຈົ້າ ຜູ້ມີອິນຊີເອິບອີ່ມພະອົງນັ້ນ. ຂໍນອບນ້ອມພະທຳດ້ວຍ, ຂໍນອບນ້ອມພະອະລິຍະສົງເຈົ້າທັງຫຼາຍດ້ວຍ, ໂດຍຄວາມເຄົາລົບເອື້ອເຟື້ອ. ຂໍຖວາຍຄວາມເຄົາລົບພະອາຈານໃຫຍ່ບຸນກອງ ພ້ອມດ້ວຍພະເຖລານຸເຖລະທຸກຮູບທຸກອົງ. ຈະເລີນພອນເນາະ ຍາດໂຍມທຸກທ່ານທຸກຄົນ ທີ່ມີໂອກາດມາຮ່ວມກັນປະພຶດປະຕິບັດ ເພື່ອທີ່ຢາກງາມຕາມທຳ ຕາມວິໄນຂອງພະຜູ້ມີພະພາກ, ເພື່ອຊິມີຄວາມເຂົ້າໃຈໃນທຳມະຂອງພະພຸດທະເຈົ້າ, ສາມາດນຳເອົາທຳມະຂອງພະພຸດທະເຈົ້າມາໃຊ້ໃນຊີວິດຂອງເຮົາ ເພື່ອໃຫ້ເກີດຄວາມຜາສຸກໃນຊີວິດນະ. ໂອກາດຕໍ່ໄປ ພະອາຈານອາດຕະມາກໍຈະນຳເອົາທຳມະ ອັນເປັນຫຼັກທຳຄຳສອນ ທີ່ພະຜູ້ມີພະພາກເຈົ້າຂອງເຮົາຊົງສະແດງໄວ້ດີແລ້ວ ມາໃຫ້ເຮົາທ່ານທັງຫຼາຍໄດ້ຮັບຟັງກັນເນາະ ຕາມສົມຄວນແກ່ເວລາ. ກາບມືລົງກັນໄດ້ເດີ. ກໍມີໂອກາດມາວັດປ່າໜອງມິກນີ້ ກໍນັບເທື່ອບໍ່ໄດ້ຢູ່ເດ້ນະ. ດັ່ງນັ້ນແຫຼະ ກໍຄືຊິບໍ່ຈຳເປັນຕ້ອງແນະນຳຕົວເອງອີ່ຫຍັງຫຼາຍນະ. ແລ້ວກໍພະອາຈານເພິ່ນກໍບອກໄປແລ້ວເນາະ ວ່າມາແຕ່ໃສ. ແລະ ຍາດໂຍມກໍຄືຊິບໍ່ແປກດອກເນາະ. ກໍຜ່ານການປະຕິບັດທຳມາ ກໍເປີດງານແຕ່ວັນທີ 1 ເນາະ, ວັນທີ 1 ກໍກຳນົດກໍຮອດວັນທີ 10 ກໍມີຄູບາອາຈານຫຼາຍຮູບຫຼາຍອົງ ເປັນຕົ້ນກໍຄືທາງພະອາຈານປະທານສົງຂອງວັດ ເພິ່ນກໍເປັນຄົນໃຝ່ໃນການສຶກສາພະທຳພະວິໄນ ກໍແນະນຳບອກສອນຍາດໂຍມມາຕະຫຼອດຕະຫຼອດ ແລ້ວກໍມີຄູບາອາຈານວຽນມາຊ່ວຍກັນເຜີຍແຜ່ ແລ້ວກໍມີແຮງສະໜັບສະໜູນຈາກຍາດຈາກໂຍມ. ເບິ່ງແລ້ວນີ້ກໍໜ້າເກົ່າກໍຍັງຫຼາຍຢູ່ເດ້ ຖືວ່າດີເດ້. ຄັນເຜີຍແຜ່ທຳມະແລ້ວນີ້ ເຫັນໜ້າເກົ່າເລື້ອຍໆຫຼາຍໆນີ້ ກໍສະແດງວ່າບໍ່ຈືດ, ທຳມະນີ້ບໍ່ຈືດ. ແຕ່ຄັນມີແຕ່ໜ້າໃໝ່ ແຕ່ວ່າໜ້າເກົ່າຫາຍນີ້ ແປກໆນະ. ແຕ່ວ່າສັງເກດເບິ່ງແລ້ວ ແມ່ຂາວກໍເປັນຜູ້ເກົ່າ, ແມ່ຊີ ຜູ້ນຸ່ງຂາວຫົ່ມຂາວມາປະຕິບັດທຳ ກໍບໍ່ທັນໄດ້ເຄີຍອີ່ມເຄີຍເບື່ອ, ບໍ່ຈືດ ບໍ່ອີ່ມບໍ່ເບື່ອໃນພະສັດທຳ. ເຊິ່ງທຳມະພະພຸດທະເຈົ້າມັນກໍຄວນເປັນຈັ່ງຊັ້ນເດ້ ສຳລັບຊີວິດຂອງຄົນສຶກສາ ມຸ່ງທີ່ຢາກງາມໃນທຳໃນວິໄນເພິ່ນ ກໍຕ້ອງເປັນຜູ້ທີ່ຝັກໃຝ່ສຶກສາໃຫ້ເຫັນຄວາມເລິກເຊິ່ງໄປຕາມລຳດັບ. ຄຳສອນພະພຸດທະເຈົ້ານີ້ບໍ່ແມ່ນວ່າຊິຕື້ນເຂີນຢູ່ບ່ອນດຽວ. ຄຳສອນພະພຸດທະເຈົ້ານີ້ຄືກັນກັບນ້ຳໃນມະຫາສະໝຸດ. ນ້ຳໃນມະຫາສະໝຸດ, ມະຫາສະໝຸດນີ້ບໍ່ໄດ້ເລິກລົງບາດດຽວ, ແຕ່ມີຄວາມເລິກດິ່ງລົງໄປຕາມລຳດັບນະ. ຄຳສອນຂອງພະສຳມາສຳພຸດທະເຈົ້າກໍເຊັ່ນດຽວກັນ, ກໍມີຄວາມເລິກໄປຕາມລຳດັບເດ້. ສະນັ້ນແລ້ວ ເຮົາພ້ອມໃນທຳມະສ່ວນໃດ ເຮົາກໍເລີ່ມສຶກສາຈາກສ່ວນນັ້ນ ແລ້ວເຮົາຊິເຫັນຄວາມເລິກໄປຕາມລຳດັບເອງ ແລ້ວກໍມີຄວາມຫຼາກຫຼາຍໂດຍບົດ ໂດຍພະຍັນຊະນະຕ່າງໆເນາະ, ບໍ່ມີຄວາມຊ້ຳຊາກຈຳເຈ. ແຕ່ທັງເບິດຫັ້ນ ເພິ່ນກໍພະຍາຍາມສອນໃຫ້ເຮົາ ກຳນົດຮູ້ໃນສິ່ງທີ່ຄວນກຳນົດຮູ້, ລະໃນສິ່ງທີ່ຄວນລະ, ກະທຳໃຫ້ແຈ້ງໃນສິ່ງທີ່ຄວນທຳໃຫ້ແຈ້ງ, ຈະເລີນໃນທຳທີ່ຄວນຈະເລີນ. ນີ້ເດ້ ເພິ່ນບອກວ່າການທີ່ເຮົາໄປຟັງກຸສົນທຳ ໄປຟັງເພື່ອຫຍັງ? ໄປຟັງເພື່ອໃຫ້ເຮົາຮູ້ຈັກກຳນົດຮູ້ທຳທີ່ຄວນກຳນົດຮູ້, ຮູ້ຈັກລະທຳທີ່ຄວນລະ, ຮູ້ຈັກເຮັດໃຫ້ແຈ້ງທຳທີ່ຄວນເຮັດໃຫ້ແຈ້ງ, ຮູ້ຈັກຈະເລີນທຳທີ່ຄວນຈະເລີນ. ທຳມະກໍເປັນຈັ່ງຊີ້ໃດ໋ ຈັ່ງຊິເຮັດໃຫ້ຜູ້ນັ້ນພົ້ນທຸກໄດ້. ແມ່ນຫຍັງລະທຳທີ່ຄວນກຳນົດຮູ້? ກໍໄດ້ແກ່ທຸກ, ກຳນົດຮູ້ ຫຼືວ່າຮອບຮູ້. ເຫດຂອງຄວາມທຸກຕ້ອງລະເດ້ນະ. ຄວາມດັບບໍ່ເຫຼືອຂອງຄວາມທຸກກໍຄືພະນິບພານນີ້ ຄວນເຮັດໃຫ້ແຈ້ງ. ຂໍ້ປະຕິບັດໄດ້ແກ່ສິນ, ສະມາທິ ແລ້ວກໍປັນຍາ ເປັນສິ່ງທີ່ຄວນຈະເລີນ, ບໍ່ແມ່ນເປັນສິ່ງທີ່ຄວນລະແຕ່ເບື້ອງຕົ້ນເດ້. ຜູ້ໃດຢາກພົ້ນທຸກ ແຕ່ວ່າບໍ່ຍອມຮັກສາສິນ, ປ່ອຍວາງສິນ. ຜູ້ໃດຢາກພົ້ນທຸກ ແຕ່ວ່າບໍ່ເຮັດຈິດໃຫ້ຕັ້ງໝັ້ນ, ບໍ່ເປັນສະມາທິ. ຢາກພົ້ນທຸກ ແຕ່ວ່າບໍ່ຍອມຈະເລີນປັນຍາ ກໍຄືບໍ່ຍອມກຳນົດຮູ້ຂັນທາດອາຍະຕະນະໃຫ້ເຫັນຕາມຄວາມເປັນຈິງ. ບໍ່ຈະຍອມຈະເລີນອະນຸປັດສະນາ ກໍຄືວິປັດສະນາປັນຍາທັງຫຼາຍນະ ມີອະນິດຈານຸປັດສະນາເປັນຕົ້ນ, ບໍ່ໝັ່ນຕາມເຫັນຄວາມບໍ່ທ່ຽງເປັນຕົ້ນຈັ່ງຊີ້ ກໍບໍ່ສາມາດຊິພົ້ນທຸກໄດ້. ສະນັ້ນແລ້ວ ທຳທີ່ຄວນຈະເລີນ ເຮົາກໍຕ້ອງຈະເລີນ, ທຳທີ່ຄວນກຳນົດຮູ້ກໍຕ້ອງກຳນົດຮູ້, ທຳທີ່ຄວນລະຕ້ອງລະ, ທຳທີ່ຄວນເຮັດໃຫ້ແຈ້ງກໍຕ້ອງເຮັດໃຫ້ແຈ້ງ ຈັ່ງຊິພົ້ນທຸກໄດ້. ສະນັ້ນເດີ ຄືໝູ່ເຮົາມານີ້ເດ້ ໝູ່ເຮົາມານີ້ນະ ມາກໍມາກຳນົດຮູ້ ກຳນົດຮູ້ຄວາມທຸກ. ເພື່ອຫຍັງ? ເພື່ອຊິຮູ້ຈັກຕົວການຂອງຄວາມທຸກວ່າແມ່ນຫຍັງແທ້ໆ ກໍລະເຫດ. ເພື່ອຫຍັງລະ? ເພື່ອຢາກບັນລຸພະນິບພານ. ຊິເຮັດຈັ່ງໃດລະ ຈັ່ງຊິກຳນົດຮູ້ທຸກໄດ້? ເພິ່ນບອກວ່າ ເຮົາຊິກຳນົດຮູ້ທຸກໄດ້ ລະເຫດຂອງທຸກໄດ້ ເຮັດພະນິບພານໃຫ້ແຈ້ງໄດ້ ຕ້ອງຈະເລີນອະລິຍະມັກ, ຕ້ອງຈະເລີນສິນ ສະມາທິ ປັນຍາ. ເຮົາກໍຕ້ອງຮູ້ຈັກສິນ, ຕ້ອງຮູ້ຈັກສະມາທິ, ຕ້ອງຮູ້ຈັກປັນຍາ. ມື້ນີ້ກໍເລີຍຊິເອົາທຳມະສ່ວນໜຶ່ງທີ່ຊິເຮັດໃຫ້ເຮົານ້ອມໃຈໄປໃນຄວາມສະຫງົບໄດ້ນະ. ບາງເທື່ອນີ້ສາເຫດທີ່ວ່າເຮົາບໍ່ສະຫງົບ, ບໍ່ສະບາຍໃຈ, ບໍ່ສຸກໃຈ, ບາງເທື່ອເຮົາກໍອາດຊິຂາດທຳໂຕນີ້ຢູ່ບໍ່ຈັກນະ. ແລ້ວກະຍຸກນີ້ ສະໄໝນີ້ ພະອາຈານວ່າທຳມະໂຕນີ້ນີ້ ຊິເຮັດໃຫ້ເຮົາສາມາດເຢັນໄດ້ ຖ້າເຮົາໝັ່ນຝຶກໝັ່ນຈະເລີນ. ຕົ້ນຄືເຮົາມາຢູ່ວັດຈັ່ງຊີ້ ເຮົາມີໂອກາດຈະເລີນ ກັບເມືອນີ້ເຢັນສະບາຍ. ພະພຸດທະເຈົ້າເພິ່ນບອກວ່າ ຄັນໃຜກໍຕາມຈະເລີນທຳມະໂຕນີ້ນີ້ ຊິບໍ່ຕ່າງຫຍັງກັບຄົນຮ້ອນໆເມື່ອຍໆ, ຄົນຮ້ອນໆເມື່ອຍໆ ຫິວນ້ຳ, ຫິວນ້ຳແລ້ວປາກົດວ່າໄປພໍ້ສາ, ສາໂບກຄະລະນີ ວ່າຊີ້ເດ້. ສາໂບກຄະລະນີນີ້ ປະເພດສາໂບກຄະລະນີຊິມີນ້ຳໃສເຢັນຈືດ, ມີທ່າຂຶ້ນລົງດີໆ ເຢັນ. ຄົນເມື່ອຍໆຮ້ອນໆນີ້ ໝູ່ເຮົາດຽວນີ້ເມື່ອຍໆຮ້ອນໆນີ້ ໄປພໍ້ສາໂບກຄະລະນີ ເຮັດຈັ່ງໃດ? ລົງອາບ ລົງກິນ ລົງດື່ມ. ເຮັດຈັ່ງໃດບັດນີ້ ມັນຊິເປັນແນວໃດ ຄັນເຮົາໄປລົງສະເຢັນໆນະ? ມີແຮງແມ່ນບໍ່? ເຢັນສະບາຍ. ເພິ່ນວ່າສັນໃດເດີ ຄັນໃຜມີທຳໂຕນີ້ນີ້ ເພິ່ນວ່າ ໃຜເຮັດໃຈໃຫ້ໄດ້ແບບນີ້ ກໍຊິບໍ່ຕ່າງຫຍັງກັບຄົນເມື່ອຍໆຫັ້ນແຫຼະ. ເມື່ອຍໆບໍ່ມີແຮງຫັ້ນແຫຼະ ໄປພໍ້ນ້ຳ ໄປພໍ້ສາເຢັນ. ຄັນຢາກຈັກລະຢ່າລຸກເດີ. ຜູ້ໃດລຸກ ຜູ້ໃດຍ່າງກໍນັ່ງ. ຕົວນີ້ຄືຫຍັງ? ທຳມະຕົວນີ້ຫັ້ນກໍຄືເມດຕາຈິດ. ຄັນໃຜກໍຕາມຈະເລີນເມດຕາຈິດ ເພິ່ນບອກວ່າ ເຮັດຈິດໃຫ້ປະກອບດ້ວຍເມດຕາ ແຜ່ໄປສູ່ທິດທີໜຶ່ງ ທີສອງ ທີສາມ ທີສີ່ ກໍເໝືອນຢ່າງນັ້ນ. ແຜ່ໄປຕະຫຼອດໂລກທັງສິ້ນ ໃນທີ່ທຸກສະຖານ ທັງເບື້ອງເທິງ ເບື້ອງລຸ່ມ ແລ້ວກໍເບື້ອງຂວາງ ໃນສັດທັງຫຼາຍທົ່ວໜ້າສະເໝີກັນ ບໍ່ມີຂອບເຂດ ບໍ່ມີປະມານ ບໍ່ມີຂີດຈຳກັດ. ຄັນໃຜເຮັດໄດ້ແບບນີ້ນີ້ ພະພຸດທະເຈົ້າເພິ່ນບອກວ່າ ຊິໄປຍ່າງຢູ່ໃສກໍຕາມ ກະຊິຍ່າງເປັນສຸກຢູ່ບ່ອນຫັ້ນ, ຢືນຢູ່ໃສກໍຕາມ ກະຊິຢືນເປັນສຸກຢູ່ບ່ອນຫັ້ນ, ນັ່ງຢູ່ໃສກໍຕາມ ກໍຊິນັ່ງເປັນສຸກຢູ່ບ່ອນຫັ້ນ. ຢາກຢູ່ບໍ່? ຢາກຢູ່ບໍ່? ຄັນຢາກລະເຮັດຈິດໃຫ້ປະກອບດ້ວຍເມດຕາເດີ. ບັດນີ້ມາຖາມກັນວ່າ ຈິດທີ່ເປັນເມດຕາຈິດນີ້ ມັນເປັນຈັ່ງໃດ? ມີລັກສະນະແບບໃດ? ໝູ່ເຮົາກໍມັກເວົ້າຢູ່ເດ້ ເມດຕາເຂົາ ວ່າຊີ້ເດ້ ເມດຕາ ເມດຕາ ຊີ້ນະ. ຈິດຫັ້ນໃຫ້ມັນປະກອບດ້ວຍເມດຕາຕິ. ທີ່ເພິ່ນບອກວ່າເຮັດຈິດໃຫ້ປະກອບດ້ວຍເມດຕາ, ຈິດທີ່ປະກອບດ້ວຍເມດຕາເປັນຈິດຈັ່ງໃດ? ນັ່ງຢູ່ນີ້ນີ້ ເຮັດຈັ່ງໃດເຮັດຈິດໃຫ້ມີເມດຕາ? ປະກອບດ້ວຍເມດຕານີ້ ຈິດເປັນລັກສະນະແບບໃດ? ປາກົດວ່າດຽວນີ້ເຮົາມີເມດຕາຈິດແທ້ຢູ່ບໍ່? ເພາະເພິ່ນບອກໄດ້ວ່າ ຄັນໃຜມີເມດຕາຈິດ ແມ່ນແທ້ເມດຕາລະດັບທີ່ເວົ້ານີ້ເນາະ ເພິ່ນເອີ້ນເມດຕາຊານ ເມດຕາສະມາທິເດ້ ທີ່ວ່າເມດຕາເຈໂຕວິມຸດ. ຄັນວ່າເມດຕາເຈໂຕວິມຸດ ມີຄຳວ່າເຈໂຕວິມຸດລົງທ້າຍ ໝາຍເຖິງເມດຕາໂຕນັ້ນເປັນເມດຕາຊານ. ກໍບໍ່ແປກດອກທີ່ວ່າເປັນຫຍັງ ຄຳວ່າເມດຕາໃນບ່ອນນັ້ນ ເພິ່ນຈຶ່ງບອກວ່າໄດ້ອານິສົງຢູ່ 11 ປະການ. ຄົນທີ່ຈະເລີນເມດຕາແລະໄດ້ຊານຈາກເມດຕາຈິດຫັ້ນເດ້ ຈຶ່ງຄ່ອຍຊິຫຼັບເປັນສຸກ ຕື່ນເປັນສຸກ ບໍ່ຝັນຮ້າຍ ເປັນທີ່ຮັກຂອງມະນຸດ ເປັນທີ່ຮັກຂອງອະມະນຸດ ເປັນຕົ້ນນະ. ແຕ່ວ່າເລີ່ມຊິເຮັດຄືເຮົານີ້ ເຮົາຊິເຮັດຈັ່ງໃດບາດນີ້? ເຮັດຈິດໃຫ້ມີເມດຕາ. ເພິ່ນບອກວ່າຈັ່ງຊີ້ເນາະ ເພິ່ນວ່າຄຳວ່າເມດຕານີ້ນະ ຄຳວ່າເມດຕານີ້ ເພາະອັດຖາວ່າຮັກໃຄ່. ຄວາມໝາຍຂອງຄຳວ່າເມດຕາແປວ່າຮັກໃຄ່. ອະທິບາຍວ່າຜູກເຍື່ອໃຍ ມີຄວາມຮັກໃຄ່ ມີການຜູກເຍື່ອໃຍ. ອັນນີ້ຄືຄວາມໝາຍຂອງຄຳວ່າເມດຕາ. ຄວາມໝາຍຂອງຄຳວ່າເມດຕາກໍຄືຮັກ ຄືຄວາມຮັກໃຄ່ ແລ້ວກໍມີຄວາມຜູກເຍື່ອໃຍ. ເພິ່ນບອກວ່າຊື່ວ່າເມດຕາ ເພາະຄວາມຈະເລີນເປັນໄປໃນມິດ ຫຼືຄວາມຈະເລີນນັ້ນເປັນໄປຕໍ່ມິດ. ຈິດຂອງຄົນມີເມດຕາ ຈິດທີ່ມີເມດຕາກໍຄືເຫັນຄົນອື່ນຫັ້ນເປັນມິດ. ອາການຂອງເມດຕາຈິດໃດ໋ ຄັນເຮົາເຫັນຜູ້ອື່ນວ່າເປັນມິດຫັ້ນ ຈັ່ງເອີ້ນວ່າມີເມດຕາ. ເຫັນສັດທັງຫຼາຍ ເຫັນຄົນອື່ນເປັນມິດ. ຄັນຂະນະໃດທີ່ໃຈຂອງເຮົາບໍ່ຮູ້ສຶກວ່າຜູ້ນັ້ນເປັນມິດ ສະແດງວ່າເຮົາບໍ່ໄດ້ມີເມດຕາແກ່ຜູ້ນັ້ນ. ນີ້ຄືອາການຂອງເມດຕາ ກໍຄືມີຄວາມຈະເລີນເປັນໄປໃນມິດ ຫຼືຄວາມຈະເລີນນັ້ນເປັນໄປຕໍ່ມິດ. ຮູ້ສຶກວ່າສັດທັງຫຼາຍນີ້ເປັນມິດ. ຄັນນັ່ງຢູ່ນີ້ ຮູ້ສຶກວ່າຜູ້ທາງຂ້າງເປັນມິດ ກໍສະແດງວ່າມີເມດຕາຕໍ່ກັນ ເລີ່ມມີເມດຕາຕໍ່ກັນ. ຄັນເມື່ອໃດທີ່ບໍ່ຮູ້ສຶກວ່າເປັນມິດ ບໍ່ຊື່ວ່າມີເມດຕາຕໍ່ກັນນະ. ແມ່ນໃນຄູ່ຊີວິດກໍຕາມ ບາງເທື່ອກໍບໍ່ຮູ້ສຶກວ່າເປັນມິດເດ້ ບາງເທື່ອແມ່ນບໍ່? ນີ້ ບັດນີ້ລັກສະນະຂອງເມດຕານີ້ ເຮົາຊິເບິ່ງຈັ່ງໃດ? ເພິ່ນບອກວ່າຈັ່ງຊີ້ ລັກສະນະຂອງເມດຕາ ເພິ່ນບອກວ່າ ເມດຕາມີອັນເປັນໄປໃນອາການໃຫ້ປະໂຫຍດເກື້ອກູນເປັນລັກສະນະ. ລັກສະນະຂອງເມດຕາ ເຮົາຢາກຮູ້ຈັກວ່າຈິດມີເມດຕາແທ້ບໍ່ ກໍຄື ເມດຕານີ້ມີອັນເປັນໄປໃນອາການໃຫ້ປະໂຫຍດເກື້ອກູນເປັນລັກສະນະ. ຄັນມີຄວາມເມດຕາຕໍ່ໃຜ ລັກສະນະຂອງຈິດໃຈຕອນນັ້ນນະ ຫຼືວ່າການກ່ຽວຂ້ອງກັບຜູ້ນັ້ນ ຊິມີອາການກໍຄືໃຫ້ສິ່ງທີ່ເປັນປະໂຫຍດເກື້ອກູນ ໃຫ້ສິ່ງທີ່ເປັນປະໂຫຍດເກື້ອກູນແກ່ຜູ້ນັ້ນ. ສະນັ້ນລະ ວິທີສັງເກດ ຜູ້ໃດບອກວ່າມີເມດຕາ ເຄີຍຊ່ວຍເຫຼືອຄົນຜູ້ອື່ນຢູ່ບໍ່? ຊິບອກວ່າ ໂອ້ ຂ້ານ້ອຍຈະເລີນເມດຕາຢ່າງດຽວ ບໍ່ໃຫ້ທານ ອັນນີ້ແມ່ນຢູ່ບໍ່? ຄົນມີເມດຕາ ມັນບໍ່ໜ້າຊິແມ່ນເນາະ ເພາະວ່າອາການຂອງໃຈຂອງຄົນທີ່ມີເມດຕານີ້ ເຂົາຊິນຳສິ່ງເປັນປະໂຫຍດເກື້ອກູນນີ້ເປັນລັກສະນະຂອງຄົນມີເມດຕາ. ສະນັ້ນນີ້ ວິທີສັງເກດວ່າເຮົາມີເມດຕາບໍ່? ສາເຫດວ່າເປັນຫຍັງບາງເທື່ອຂ້ານ້ອຍກໍໄປວັດຢູ່ ເປັນຫຍັງຂ້ານ້ອຍຄືຝັນຮ້າຍຢູ່ ເປັນຫຍັງຂ້ານ້ອຍຄືແບບທຸກໃຈຢູ່ຈັ່ງຊີ້ ຂ້ານ້ອຍກໍຈະເລີນເມດຕາຢູ່ນາ ກໍສັບເພສັດຕາຢູ່ນາ ຊີ້ນາ. ອະເວລາໂຫນຕຸກໍວ່າຢູ່ຫັ້ນນະ. ຂ້ານ້ອຍເປັນຄົນມີເມດຕາແນວໃດ ແຕ່ລະມື້ຂ້ານ້ອຍໄຫວ້ພະນີ້ ຂ້ານ້ອຍຈົບດ້ວຍການແຜ່ເມດຕາທັງນັ້ນເລີຍ ບໍ່ແມ່ນບໍ່ເຄີຍແຜ່ເມດຕາ. ນະ ດີຢູ່ບໍ່? ກໍດີຢູ່ຫັ້ນນະ ແຕ່ວ່າບໍ່ທັນເຖິງຂັ້ນກໍມີໄດ໋ເນາະ. ນີ້ຄືລັກສະນະທີໜຶ່ງເນາະ ແລະຕໍ່ມາເພິ່ນບອກວ່າ ມີການນຳສິ່ງທີ່ເປັນປະໂຫຍດເກື້ອກູນເປັນລົດ. ເວລາເຮົາປຸງອາຫານ ເຮົາໃສ່ເກືອຫຼາຍ ເຮົາບໍ່ເຫັນດອກເມັດເກືອແມ່ນບໍ່? ຕອນເອົາລົງໝໍ້ແກງແລ້ວແມ່ນບໍ່? ແຕ່ວ່າເວລາສົດນ້ຳມັນ ເຮົາຮູ້ຈັກບໍ່ຄວາມເຄັມ? ຖ້າເຮົາໃສ່ຫຼາຍໆ ຫັ້ນບໍ່ ແນມບໍ່ເຫັນເກືອແມ່ນບໍ່? ຄືກັນເດີ ລົດຊາດຂອງເມດຕານີ້ ຖ້າມັນມີນຳໃຜກໍຕາມ ມັນຊິເປັນລັກສະນະກໍຄື ມັນຊິປາກົດອອກມາກໍຄື ມີການນຳສິ່ງທີ່ເປັນປະໂຫຍດເກື້ອກູນໃຫ້ເປັນລົດ. ຊິໃຫ້ສິ່ງທີ່ເປັນປະໂຫຍດແກ່ຄົນອື່ນ ສະແດງອອກທາງກາຍ ທາງວາຈາ ທາງໃຈນີ້ ເປັນປະໂຫຍດແກ່ຜູ້ອື່ນ. ພະພຸດທະເຈົ້າຂອງເຮົາເປັນຕົວຢ່າງ ແມ່ນບໍ່? ເພິ່ນໃຫ້ແນວບໍ່ເປັນປະໂຫຍດກັບຄົນບໍ່ ພະພຸດທະເຈົ້າ? ເປັນຫຍັງເພິ່ນຄືໃຫ້ສິ່ງທີ່ເປັນປະໂຫຍດກັບຄົນ? ເພາະເພິ່ນມີມະຫາເມດຕາ ແມ່ນບໍ່? ເພິ່ນຮູ້ສຶກກັບພະເທວະທັດວ່າເປັນມິດພຸ້ນເດ້ ທັງໆທີ່ພະເທວະທັດຮູ້ສຶກກັບເພິ່ນວ່າເປັນສັດຕູ. ຄວາມຮູ້ສຶກຂອງເພິ່ນກັບຄວາມຮູ້ສຶກທີ່ເພິ່ນມີໃຫ້ພະເທວະທັດກັບມີໃຫ້ພະລາຫຸນນີ້ທໍ່ກັນ. ນີ້ເນາະ ນະ. ສະນັ້ນແລ້ວ ສິ່ງໜຶ່ງເນາະ ທີ່ເປັນລົດຊາດທີ່ມັນປາກົດອອກມາ ທີ່ເປັນລົດຂອງເມດຕາ ກໍຄື ເຂົາຊິນຳສິ່ງທີ່ເປັນປະໂຫຍດເກື້ອກູນເນາະ ນຳສິ່ງທີ່ເປັນປະໂຫຍດເກື້ອກູນແກ່ຜູ້ອື່ນ ເຮັດສິ່ງທີ່ເປັນປະໂຫຍດເກື້ອກູນແກ່ຜູ້ອື່ນ. ນັ້ນແຫຼະຄືຈິດໃຈເປັນລົດຊາດຂອງຄົນທີ່ມີເມດຕາທີ່ສະແດງອອກມາ. ສະນັ້ນແລ້ວ ນະ ການມີເມດຕາຈິດເປັນຈັ່ງຊີ້ໃດ໋ ມັນອອກມາຈາກທາງໃນແບບນີ້. ແລ້ວຕໍ່ມາ ອາການຕໍ່ມາບາດນີ້ ລັກສະນະຕໍ່ໄປທີ່ເຮົາຊິສັງເກດໄດ້ວ່າມີເມດຕາ ມັນມີຫຍັງອອກມາອີກ? ເພິ່ນບອກວ່າ ມີການປົດເປື້ອງຄວາມອາຄາດເປັນເຄື່ອງປາກົດ. ຄົນມີເມດຕານີ້ປົດຄວາມອາຄາດໃນໃຈອອກໄດ້. ນີ້ເດີ ວິທີສັງເກດເດີ ຄັນໃຈເຮົາຍັງຮູ້ສຶກບໍ່ມັກຜູ້ໃດຫັ້ນນະ ຮູ້ສຶກຊັງ ຮູ້ສຶກຂັດເຄືອງ ສະແດງວ່າຂະນະນັ້ນເຮົາບໍ່ໄດ້ມີເມດຕາຈິດເກີດຂຶ້ນໃນໃຈ. ຄັນເຮົາຍັງລະຄວາມອາຄາດຢູ່ໃນໃຈບໍ່ທັນໄດ້ ສະແດງວ່າເຮົາບໍ່ທັນຈະເລີນເມດຕາ. ນີ້ ເພາະວ່າຫຍັງ? ເພາະວ່າຄັນມີເມດຕາຈິດນີ້ ຊິປົດເປື້ອງຄວາມອາຄາດໄດ້. ກະແບບພະສາລີບຸດເພິ່ນວ່າຫັ້ນແຫຼະ ເພິ່ນວ່າຄັນເຮົາຢາກລະຄວາມອາຄາດໄດ້ເດີ ເພິ່ນວ່າ ໃຫ້ເຮົາຈະເລີນເມດຕາ ຈະເລີນກະລຸນາ ຈະເລີນອຸເບກຂາ ຈັ່ງຊີ້ເນາະ. ນີ້ແຫຼະເນາະ ເພິ່ນຈຶ່ງບອກວ່າ ມີການປົດເປື້ອງຄວາມອາຄາດນີ້ເປັນເຄື່ອງປາກົດ. ສິ່ງທີ່ຊິປາກົດອອກມາກໍຄື ເຮົາຊິລະຄວາມອາຄາດໄດ້ ຄວາມອາຄາດ ຄວາມເປັນຄູ່ເວນກັນ ຊິບໍ່ມີໃນໃຈຂອງຄົນທີ່ມີເມດຕາ. ຈັ່ງວ່າເພິ່ນຈຶ່ງບອກວ່າ ເຮົາຊິໄປນັ່ງຢູ່ໃສ ຢືນຢູ່ໃສ ເຮົາກໍຊິມີຄວາມສຸກ. ເພາະວ່າບາງເທື່ອສາເຫດທີ່ເຮົາບໍ່ມີຄວາມສຸກ ກໍເພາະວ່າເຮົາຮູ້ສຶກບໍ່ພໍໃຈ ຮູ້ສຶກຂັດເຄືອງຢູ່ທຸກໆບ່ອນ ແມ່ນບໍ່? ລອງສັງເກດເດີ ນີ້ແຫຼະ ປະຕິບັດທຳເປັນຈັ່ງຊີ້ໄດ໋ແມ່ອອກ. ປະຕິບັດທຳນີ້ ມາປະຕິບັດທຳນີ້ນະ ການເຮັດໃຈໃຫ້ມີເມດຕານີ້ເປັນການປະຕິບັດທຳເດ້ ເປັນທຳທີ່ຄວນຈະເລີນ ບໍ່ແມ່ນເປັນທຳທີ່ຄວນລະ. ເມດຕາຈິດນີ້ຍັງເປັນທຳທີ່ຄວນຈະເລີນຄືກັນນະ. ແລະຕໍ່ມາເພິ່ນບອກວ່າ ມີການສະແດງຄວາມພໍໃຈຂອງສັດທັງຫຼາຍເປັນປະທັດຖານ. ປະທັດຖານກໍຄືເຫດໃກ້ ເຫດໃກ້ຂອງຄວາມມີເມດຕາ ຄືວ່າຂອງຄົນມີເມດຕານີ້ ສິ່ງໜຶ່ງທີ່ເຮົາຊິສັງເກດໄດ້ວ່າເປັນຄົນມີເມດຕາ ກໍຄືສັດທັງຫຼາຍ ຫຼືວ່າຄົນທັງຫຼາຍນີ້ຮັກລາວ ພໍໃຈລາວ ຄົນຜູ້ນັ້ນນະ ເດ້. ອັນນີ້ເປັນວິທີສັງເກດຢ່າງໜຶ່ງອີກ ຄົນມີເມດຕານີ້ ຜູ້ໃດຢູ່ໃກ້ກໍຮັກນະ ເຊື່ອຢູ່ບໍ່? ເຊື່ອ. ນີ້ສິ່ງໜຶ່ງທີ່ເຮົາຊິສັງເກດອີກວ່າເຮົາເປັນ ເພາະຫຍັງ? ເພາະເຫດໃກ້ຂອງຄວາມທີ່ມີເມດຕາກໍເຮັດໃຫ້ຄົນຮັກແມ່ນບໍ່? ສັດທັງຫຼາຍນີ້ຮັກ ໃຜຢູ່ໃກ້ກໍຮັກ ສະແດງວ່າຜູ້ນັ້ນມີເມດຕາ. ນີ້ ເຫດໃກ້ຂອງຄວາມມີເມດຕາກໍຄືການສະແດງຄວາມພໍໃຈຂອງສັດທັງຫຼາຍ. ແລະຕໍ່ມາ ຄວາມສະຫງົບພະຍາບາດນີ້ເປັນສົມບັດຂອງເມດຕາ. ຄຸນສົມບັດຂອງເມດຕາຈິດກໍຄືສະຫງົບພະຍາບາດໄດ້. ເວລາໃດທີ່ໃຈເຮົາມີເມດຕານີ້ ເຮົາຊິບໍ່ມີຄວາມພະຍາບາດ. ນັ້ນແຫຼະຄືສົມບັດຂອງເມດຕາ. ຄັນຊິຖາມໄປວ່າ ຈະເລີນເມດຕານີ້ໄດ້ຫຍັງພະອາຈານ? ໄດ້ສະຫງົບພະຍາບາດ. ເປັນຫຍັງຄືຕ້ອງສະຫງົບພະຍາບາດ? ໃຈຮ້າຍນີ້ ຂຸ່ນເຄືອງນີ້ ມັນບໍ່ມ່ວນບໍ່ອາຈານ? ເບິ່ງເອົາເອງວ່າມັນຮ້ອນສ່ຳໃດ ແມ່ນບໍ່? ມັນຮ້ອນຍິ່ງກວ່າອາກາດຢູ່ວັດປ່າໜອງມິກອີກໃດ໋ ແມ່ນຢູ່ບໍ່? ເວລາໃຈພະຍາບາດ ມັນຮ້ອນແຮງປານນັ້ນພຸ້ນໃດ໋. ຮ້ອນ ຮ້ອນຈົນນອນບໍ່ຫຼັບ ນອນກໍຝັນຮ້າຍພ້ອມ ເບິ່ງຕິ. ນັ້ນແຫຼະ ຈຶ່ງວ່າເຮົາຈະເລີນເມດຕາຈິດນີ້ ມັນຊ່ວຍໃຫ້ເຮົາສະຫງົບພະຍາບາດໄດ້. ນັ້ນແຫຼະຄືຄຸນສົມບັດຂອງເມດຕາຈິດ. ນີ້ສິ່ງໜຶ່ງທີ່ເຮົາຊິສັງເກດວ່າໃຈເຮົາມີເມດຕາບໍ່ນະ. ແລະຕໍ່ມາເພິ່ນບອກວ່າ ຄວາມມີສະເໜ່ຫາເປັນວິບັດຂອງເມດຕາ. ນີ້ແຫຼະ ສ່ວນໃຫຍ່ເຮົາຫັ້ນມີສະເໜ່ຫາຫຼາຍກວ່າເມດຕາ ກັບຄົນຜູ້ໃດຄືກັນ. ບາງເທື່ອນີ້ອາດຊິເຂົ້າໃຈຄວາມສະເໜ່ຫາວ່າເປັນເມດຕາຄູ່ມື້ນີ້. ຕົວຢ່າງ ພໍ່ອອກໃຫ້ຂອງວັນວາເລນທາຍແມ່ອອກ ລາວໃຫ້ດ້ວຍເມດຕາບໍ່ ຫຼືໃຫ້ດ້ວຍສະເໜ່ຫາ? ໃຫ້ດ້ວຍສະເໜ່ຫາແມ່ນບໍ່? ສັງເກດໃຈເຮົາດີໆໄດ໋ ເວລາເຮົາເຮັດດີກັບຄົນນີ້ ບາງເທື່ອໃຫ້ສິ່ງຂອງກັບຄົນ ເຮົາໃຫ້ດ້ວຍເມດຕາ ຫຼືໃຫ້ດ້ວຍສະເໜ່ຫາ? ເຊິ່ງຄັນໃຫ້ດ້ວຍສະເໜ່ຫາ ຄວາມສະເໜ່ຫານີ້ເປັນວິບັດຂອງເມດຕາ. ຄັນສະເໜ່ຫາເກີດຂຶ້ນ ເມດຕາຫາຍຄືກັນ ບໍ່ຕ້ອງເປັນພະຍາບາດກໍໄດ້ ຄວາມສະເໜ່ຫານີ້. ແຕ່ວ່າພໍ່ອອກລາວບໍ່ຮູ້ຈັກເມດຕານຳໃດ ຄັນລາວເບິດສະເໜ່ຫາລາວກໍບໍ່ໃຫ້ດອກເດ້ແມ່ອອກ ກໍໃຫ້ລາວສະເໜ່ຫາແດ່ກໍດີເນາະ. ຄັນລາວເບິດສະເໜ່ຫານີ້ ລາວບໍ່ຢາກໃຫ້ລາງວັນອີ່ຫຍັງເລີຍໃດ ລາວບໍ່ງໍເລີຍ. ນີ້ຄືພາສາທາງໂລກເນາະ. ຈັ່ງວ່າຄົນໃນໂລກສ່ວນໃຫຍ່ບໍ່ໄດ້ສະແດງອອກຕໍ່ກັນດ້ວຍເມດຕາດອກ ສ່ວນໃຫຍ່ສະແດງອອກດ້ວຍສະເໜ່ຫາ. ແມ່ນ ກໍບໍ່ແມ່ນວ່າແຕ່ລະຫວ່າງແຕ່ຄູ່ສາມີພັນລະຍາໃດ ແມ່ນແຕ່ໝູ່ກອງໃຫ້ສິ່ງຂອງກັນ ຫຼື ໂນ່ນນັ້ນນີ້ກັນ ແຕ່ບາງເທື່ອເຮົາອາດຊິໃຊ້ຄຳສັບບໍ່ຖືກຊື່ໆ ແມ່ນບໍ່? ມັນຊິສັງເກດຢູ່ບ່ອນໃດ ເວລາເຮົາເຮັດນຳຄົນອື່ນດ້ວຍສະເໜ່ຫານີ້ ຄັນເຂົາບໍ່ເປັນໄປຕາມເງື່ອນໄຂເຮົາ ເຮົາຊິທຸກ ມັນຊິມີພະຍາບາດ ມີທຸກໃຈເກີດຂຶ້ນ. ພໍ່ແມ່ບາງເທື່ອນີ້ລ້ຽງລູກອາດຊິປົນເທິງເມດຕາແດ່ ອາດຊິປົນເທິງສະເໜ່ຫາແດ່ ມັນອາດຊິມານຳກັນເດ້ນະ. ແຕ່ຢ່າລືມວ່າຄັນຕົວໃດຕົວໜຶ່ງນຳໜ້າ ຕົວໜຶ່ງກໍຊິຫາຍໄປ. ສອງຢ່າງນີ້ມັນຊິບໍ່ມາພ້ອມກັນ. ແຕ່ບາງອາລົມເນາະ ກະໃຫ້ດ້ວຍເມດຕາຢູ່ ແຕ່ບາງອາລົມກະເຮັດນຳດ້ວຍສະເໜ່ຫາເນາະ. ນີ້ແຫຼະ ແລ້ວຄວາມສະເໜ່ຫາບໍ່ແມ່ນເມດຕາເດີ ໃຫ້ຮູ້ແບບນັ້ນ. ຄັນເຮົາຮູ້ສຶກວ່າເຮົາເຮັດກັບຜູ້ໃດແລ້ວເຮົາຮູ້ສຶກກັບມາທຸກພາຍຫຼັງ ສະແດງວ່າເຮົາກຳລັງມີສະເໜ່ຫາໃນບຸກຄົນນັ້ນ ບໍ່ແມ່ນວ່າເຮົາມີເມດຕາກັບເຂົາໃດ. ພະພຸດທະເຈົ້ານີ້ເຮັດກັບສັດໂລກດ້ວຍຫຍັງ? ດ້ວຍເມດຕາ. ຖາມວ່າສັດໂລກບໍ່ເປັນໄປຕາມ ທີ່ເພິ່ນຕ້ອງການ ເພິ່ນທຸກບໍ່? ບໍ່. ນັ້ນແຫຼະ ອັນນີ້ຄືຕົວຢ່າງ. ແຕ່ເພິ່ນມີຄວາມສຸກບໍ່ ເວລາເພິ່ນໄດ້ເຮັດ? ມີຄວາມສຸກເດ້. ສຸກເພາະເພິ່ນມີເມດຕານະ. ນີ້ການມີເມດຕາມັນຈຳແນກແບບນີ້ເດີ. ຈຶ່ງບອກວ່າບັດນີ້ ເວລາເຮົາຊິຈະເລີນເມດຕາຈິດນີ້ ບັດນີ້ຊິເຮັດຈິດໃຫ້ມີເມດຕາແທ້ໆນີ້ ຈົນວ່າບໍ່ມີຂອບເຂດ ບໍ່ມີປະມານ ຄືເພິ່ນວ່າໄດ້ຫັ້ນນະ. ເຮົາຊິພິຈາລະນາຈັ່ງໃດບັດນີ້ ເຮົາຈັ່ງຊິຮູ້ຈັກວ່າໃຈຂອງເຮົານີ້ມີເມດຕາ ບໍ່ມີຂອບເຂດ ບໍ່ມີປະມານ ເຮົາຊິເບິ່ງຈັ່ງໃດ? ຢາກຮູ້ຈັກວ່າມັນຊິໄປສະດຸດຢູ່ໃສຫັ້ນນະ ວ່າອາລົມເມດຕາເຮົານີ້ສ່ຳໃດເນາະ ດຽວນີ້ມັນຊິສະດຸດຢູ່ໃສ ເຮົາຊິເຮັດຈັ່ງໃດ? ຕັ້ງຂໍ້ສັງເກດໃຫ້ແບ່ງຄົນໃນໂລກນີ້ໄວ້ເປັນຈັ່ງຊີ້ເດີ. ໜຶ່ງ ຕົວເອງ, ສອງ ຄົນທີ່ຮັກທີ່ເຄົາລົບ, ສາມ ເພື່ອນທີ່ຮັກ, ສີ່ ຄົນທີ່ເປັນກາງໆ, ຫ້າ ຄົນຄູ່ເວນ. ຫ້າລຳດັບບຸກຄົນນີ້ ມີເບິດຄູ່ຄົນຢູ່ບໍ່ ຢູ່ໃນໃຈເຮົາແບບນີ້ນີ້? ນີ້ແຫຼະວິທີປະເມີນໃຈເດ້ນີ້ ວ່າເຮົາເປັນຄົນມີໃຈກວ້າງແບບບໍ່ມີຂອບເຂດ ບໍ່ມີປະມານ ຄືເຮົາທ່ອງກັນວ່າເຮັດຈິດປະກອບດ້ວຍເມດຕາ ບໍ່ມີຂອບເຂດ ບໍ່ມີປະມານ ໄປໃນສັດທັງຫຼາຍນີ້ ຫາປະມານບໍ່ໄດ້. ເຮົາຊິຮູ້ຈັ່ງໃດວ່າເຮົາມັນມີຂອບເຂດ ຫຼືບໍ່ມີຂອບເຂດ? ເຮົາຊິຮູ້ໄດ້ແນວໃດ? ເຮົາກໍຮູ້ໄດ້ໂດຍການແບ່ງຄົນຢູ່ໃນໃຈເຮົາຫັ້ນ ເອົາມາແບ່ງຄົນຢູ່ໃນໃຈເຮົາຫັ້ນ ເອົາມາແບ່ງເປັນກຸ່ມໆໄປ ວິທີເຊັກ ວິທີເຊັກເດ້ນີ້. ແລ້ວເຮົາກໍຊິຮູ້ຂອບເຂດຂອງເມດຕາຈິດເຮົາພ້ອມໃດ໋ ແລ້ວເຮົາກໍຊິຮູ້ຄົນທີ່ເປັນອັນຕະລາຍຕໍ່ເມດຕາເຮົານຳໃດ໋. ຄັນເຮົາບໍ່ຮູ້ຈັກວ່າຄົນທີ່ເປັນອັນຕະລາຍຕໍ່ເມດຕາ ເຮົາຊິໄປກຸມລະນຶກເຖິງຄົນທີ່ບໍ່ເປັນທີ່ຕັ້ງຂອງເມດຕາ ເມດຕາຈິດບໍ່ເກີດ. ເປັນຕົ້ນກໍຄືຄົນຄູ່ເວນ ຫຼືຄົນທີ່ເຮົາຊັງ. ແມ່ອອກໄດ້ຍິນວ່າ ພະພຸດທະເຈົ້າວ່າ ພະພຸດທະເຈົ້າວ່າ ໃຫ້ເຮົາຈະເລີນເມດຕາໃຫ້ຄົນທີ່ເຂົາ ຄົນໃດກໍຕາມທີ່ມາຊັງເຮົານີ້ ຄັນເຮົາຈະເລີນເມດຕາໃຫ້ເຂົາໄດ້ນີ້ ເຂົາຊິວິບັດຈິບຫາຍ. ເລີ່ມຈາກຈິດແບບນີ້ເດ້ ແລ້ວກໍມາສັບເພສັດຕາໃຫ້ຜູ້ນັ້ນຢ່າງດຽວ ວ່າ ຖາມວ່າມັນຊິໄດ້ຜົນບໍ່? ບໍ່ໄດ້ ເພາະອາລົມ ເພິ່ນບອກໄດ້ວ່າ ຄົນທີ່ເລີ່ມຈະເລີນເມດຕາຈິດນີ້ ບໍ່ຄວນໄປລະນຶກເຖິງຄົນທີ່ເປັນຄູ່ເວນເປັນອັນດັບທຳອິດ ເພາະເຈົ້າຊິລະນຶກເປັນຮ້ອຍເທື່ອ ພັນເທື່ອ ແສນເທື່ອ ລ້ານເທື່ອ ກໍບໍ່ມີຈິດທີ່ປະກອບດ້ວຍເມດຕາເກີດຂຶ້ນ. ເຊື່ອບໍ່? ຫັ້ນແຫຼະສາເຫດທີ່ມານັ່ງຢູ່ໜອງເມັກນີ້ ເປັນຫຍັງຄືຍັງຂຸ່ນໃຈຢູ່ດຽວນີ້? 3 ວັນ 4 ວັນຜ່ານໄປແລ້ວ ກໍຍັງຂຸ່ນໆຢູ່ ບາງຄົນໃດ໋ ຫັ້ນບໍ່ແມ່ນແຖວນີ້ດອກ ອາດຈະຢູ່ແຖວໃດ ໄປເລືອກອາລົມບໍ່ຖືກ ໄປເລືອກອາລົມບໍ່ຖືກ ບໍ່ຖືກອັນນັ້ນ ບໍ່ເປັນທີ່ຕັ້ງຂອງເມດຕາ ມັນກໍບໍ່ເກີດໄດ້ເມດຕານະ. ມັນເກີດຫຍັງແທນ? ເກີດພະຍາບາດແທນ. ນີ້ເອົາມາແບ່ງ ເອົາມາແບ່ງຄົນອອກໄປເປັນຈັ່ງຊີ້ ເຮົາແບ່ງເລີຍ ທຳອິດນີ້ແມ່ນເຮົາ ຕົວເອງນີ້ເຮົາຮັກບໍ່? ຮັກ. ຕໍ່ມາ ຄົນທີ່ເຮົາຮັກ ເຮົາເຄົາລົບ ພໍ່ແມ່ ຫຼື ຄູອາຈານເຮົາ. ຕໍ່ມາ ຄົນທີ່ເປັນເພື່ອນຮັກຂອງເຮົາ. ເນາະ ຕໍ່ມາຄົນທີ່ເປັນກາງໆ ຄົນທີ່ເຮົາບໍ່ຮູ້ສຶກຮັກ ບໍ່ຮູ້ສຶກຊັງ ເອີ້ນວ່າກາງໆ ມີບໍ່ຢູ່ໃນໂລກນີ້? ມີໃດ໋ ຈັກແຫຼະ ຍາດໂຍມ ພະອາຈານຫັ້ນມີ ພະອາຈານຫັ້ນ ຄົນທີ່ແບບວ່າ ເຈົ້າຊິເປັນຈັ່ງໃດກໍຕາມ ຂ້ອຍຫັ້ນບໍ່ຮ້ອນອີ່ຫຍັງ ແມ່ນບໍ່? ຊື່ໆຫັ້ນນະ ເຈົ້າຊິສຸກ ເຈົ້າຊິທຸກ ຫຼືຫຍັງ ຂ້ອຍກໍເສີຍໆ ມີ ຜູ້ໃດກໍມີ ນັ່ງຢູ່ນີ້. ແລ້ວທີນີ້ສຸດທ້າຍກໍຄືຄົນຄູ່ເວນທີຫ້າ ມີບໍ່ນັ່ງຢູ່ນີ້ບັດນີ້? ບາງຄົນເພິ່ນວ່າເຮັດບຸນຍາບາລະມີມາດີ ແລ້ວກໍບໍ່ຄ່ອຍເຮັດໃຫ້ຜູ້ໃດຂັດເຄືອງ ບໍ່ຄ່ອຍໄປຂັດຜົນປະໂຫຍດຂອງໃຜ. ຄົນຜູ້ຈັ່ງຊີ້ເປັນຄົນໃຈກວ້າງ ໃຈໃຫຍ່ ດ້ວຍບຸນກຸສົນທີ່ເຄີຍເຮັດມາໃນອະດີດ ກໍຊິບໍ່ມີຄູ່ເວນ. ແຕ່ວ່າຄັນກົງກັນຂ້າມກັນຫັ້ນມີຄູ່ເວນ ແຕ່ວ່າຢ່າທຳທ່າເທົ່ານັ້ນແຫຼະ. ເອົ້າ ຄົນພາວະນານີ້ ພະພຸດທະເຈົ້າບອກວ່າ ຈິດມີລາຄະຮູ້ ຈິດມີໂທສະຮູ້ ຈິດປາສະຈາກຮູ້ ຈິດບໍ່ປາສະຈາກກໍຮູ້. ປາກົດວ່າຕົວະຕົວເອງຕະຫຼອດ ຕະຫຼອດ ຊິພາວະນາຈັ່ງໃດ? ແມ່ນບໍ່? ຫຼອກຕົວເອງໄປວັນໆຫັ້ນນະ ເຖິງວ່າແລ້ວລະຊິແກ້ອາລົມໄດ້ຈັກເທື່ອ? ແມ່ນບໍ່ລະ? ເຮົາໂກດ ເຮົາກໍວ່າໂກດ ໂກດໃຜເຮົາກໍຮູ້ວ່າເຮົາໂກດ ແຕ່ວ່າຢ່າໄປບອກເຂົາເດ້ ແມ່ນບໍ່? ແຕ່ເຮົາຕ້ອງຮູ້ຫັ້ນນະ ໂກດຍາມໃດກໍແລ່ນໄປບອກເຂົາ ຄ້ອນເຂົາຊິໃສ່ເອົາ ແມ່ນບໍ່? ເຮົາບອກເຮົາໃນໃຈ ເຮົາຕ້ອງຮູ້ ຄູ່ເວນເຮົາ ເຮົາກໍຕ້ອງຮູ້ ຄິດຮອດຍາມໃດລະຂຸນໃຈຍາມນັ້ນຫັ້ນນະ ກໍສະແດງວ່າອາການຂອງຄູ່ເວນກັນແຫຼະ ແມ່ນບໍ່? ທຳອິດອາດຊິເປັນຄູ່ຮັກ ຕໍ່ມາເປັນຄູ່ເວນ ລົງທ້າຍດ້ວຍຄູ່ອາຄາດ ບັດນີ້ ຊາດໃດກໍຕາມ ຂ້ອຍພໍ້ເຈົ້າ ຂ້ອຍຊິຂ້າເຈົ້າ ວ່າຊີ້ເດ້. ນັ້ນແຫຼະ ແມ່ນບໍ່? ມັນເລີ່ມຈັ່ງຊີ້ໄດ໋ ຄົນເຮົາເນາະ. ນີ້ແບ່ງຄົນຈັ່ງຊີ້ ແບ່ງແລ້ວເຮັດຈັ່ງໃດບັດນີ້? ເພິ່ນບອກວ່າເຮົາແບ່ງຈັ່ງຊີ້ແລ້ວ ຄົນທີ່ເຮົາບໍ່ຄວນຈະເລີນເມດຕາໃຫ້ເລີຍ ເປັນອັນດັບທຳອິດ ສຳລັບໝູ່ເຮົາໃໝ່ໆນີ້ ບໍ່ເວົ້າແລ້ວ ຜູ້ເພິ່ນເຂົ້າຊານໄດ້ດ້ວຍເມດຕາແລ້ວ ແມ່ນບໍ່? ເພິ່ນເຫັນໃຜເພິ່ນກໍຮູ້ສຶກເປັນມິດໄປເບິດ ແບບພະພຸດທະເຈົ້າຫັ້ນ ແມ່ນບໍ່ລະ? ແບບນາງອຸດຕະລາ ນາງອຸດຕະລານີ້ແມ່ນແຕ່ສັດຕູຕົວເອງແທ້ໆ ກໍຍັງສາມາດເຫັນວ່າເປັນມິດໄດ້. ອັນນັ້ນຈຶ່ງເອີ້ນວ່າບໍ່ມີປະມານ ບໍ່ມີຂອບເຂດແລ້ວ. ແຕ່ວ່າສຳລັບໝູ່ເຮົານີ້ ໄດ້ປານນັ້ນລະຫວາ? ມັນບໍ່ໜ້າຊິໄດ້ປານນັ້ນນາ ຫຼືວ່າປະເມີນຕ່ຳໂພດວ່າຈັກດອກ. ໂອ້ຍ ອາຈານເອີຍ ປະເມີນຂ້ານ້ອຍຕ່ຳຫຼາຍ ຂ້ານ້ອຍໄດ້ກວ່ານັ້ນແລ້ວເດ້ ຊິວ່ານະ. ພວກອອກນັ່ງທາງໜ້ານີ້ ຂ້ອຍ ຂ້ານ້ອຍໄດ້ເມດຕາຊານແລ້ວເດ້ ຊິວ່ານະ. ເຫັນໃຜກໍເປັນມິດໄປເບິດແລ້ວໄດ໋ ຄູ່ມື້ນີ້ ສາທຸ ຄັນໄດ້ແບບນັ້ນ. ແຕ່ຄັນບໍ່ທັນໄດ້ ບາດນີ້ ເວົ້າເພື່ອຜູ້ບໍ່ທັນໄດ້ຊະ. ເທື່ອວ່າບໍ່ທັນໄດ້ເຮັດຈັ່ງໃດ? ກໍແບ່ງຈັ່ງຊີ້ແຫຼະ. ອັນດັບທຳອິດເລີຍ ເຮົາບໍ່ຄວນຈະເລີນເມດຕາໃຫ້ຄູ່ເວນເຮົາ. ບໍ່ຕ້ອງໄປຄິດເຖິງເຂົາດອກ. ຢູ່ຊ່ອງໃດແຈໃດກໍບໍ່ຕ້ອງແນມເອົາໜ້າມາ ເພາະວ່າວັດຖຸໂຕນີ້ນີ້ບໍ່ເປັນທີ່ຕັ້ງຂອງເມດຕາຈິດ. ເຂົ້າໃຈບໍ່? ເພາະວ່າເມດຕາກໍເປັນອາລົມໃນໃຈເຮົາ ມັນກໍຕ້ອງມີວັດຖຸທີ່ເປັນທີ່ຕັ້ງຂອງເມດຕາແມ່ນບໍ່? ມັນຈຶ່ງເກີດເມດຕາຈິດໄດ້ ກໍຄືບຸກຄົນຫັ້ນແຫຼະ. ບັດນີ້ຕໍ່ມາ ຄົນທີ່ເປັນກາງໆ ກໍບໍ່ຈຳເປັນຕ້ອງໄປລະນຶກມາກ່ອນ. ເພາະຫຍັງ? ເພາະຄົນທີ່ເປັນກາງໆ ກໍບໍ່ເປັນທີ່ຕັ້ງຂອງເມດຕາຄືກັນ. ເພາະວ່າເຮົາບໍ່ຮູ້ສຶກຮັກ ແມ່ນບໍ່? ແລະຄົນທີ່ເປັນເພື່ອນຮັກ ກໍບໍ່ ບາງເທື່ອລະນຶກເຖິງ ອາດຊິລະນຶກເຖິງກຳແດ່ ທີ່ເຄີຍເຮັດນຳກັນມາ ກໍຊິເຮັດໃຫ້ເສົ້າໝອງຈິດໃຈກໍມີຄືກັນ ແມ່ນບໍ່? ເປັນຕົ້ນຄືຄູ່ຮັກ ອີ່ຫຍັງຕ່າງໆ ຈັ່ງຊີ້ກໍແມ່ນຄືກັນ. ແລ້ວຕໍ່ມາ ຄົນທີ່ເປັນທີ່ເຄົາລົບຂອງເຮົາກໍເຊັ່ນດຽວກັນ ກໍບໍ່ທັນໄດ້ຟ້າວຫັ້ນນະ. ເພິ່ນບອກວ່າໃໝ່ໆ ເຮົາຄວນຈະເລີນເມດຕາໃຫ້ໃຜເປັນອັນດັບທຳອິດ? ຄວນຈະເລີນເມດຕາໃຫ້ຕົວເອງ. ນັ່ງຫວັງດີກັບເຈົ້າຂອງນີ້ເນາະ ນັ່ງຫຼັບຕາລົງນີ້ ຫວັງດີກັບຕົວເອງ ຮ້ອຍເທື່ອ ພັນເທື່ອ ແສນເທື່ອ ລອງເຮັດເບິ່ງໂລດ ເຮົາຊິຮູ້ສຶກສະບາຍໂລດເດີ. ນັ່ງຄິດດີກັບຕົວເອງນີ້ ລອງເບິ່ງໂລດ. ຂໍໃຫ້ຂ້າພະເຈົ້າມີຄວາມສຸກໃນໃຈ, ຂໍໃຫ້ຂ້າພະເຈົ້າປາສະຈາກຄວາມທຸກ, ຂໍໃຫ້ຂ້າພະເຈົ້າປາສະຈາກເວນ. ນັ່ງລະນຶກຢູ່ແບບນີ້ ເລື້ອຍໆ ເລື້ອຍໆ ເຮັດແບບນີ້ ເພາະເມດຕາເປັນອາລົມຂອງໃຈທີ່ຕ້ອງປຸງແຕ່ງຂຶ້ນເດ້ ຈົນຮູ້ສຶກວ່າເຮົາຮັກເຈົ້າຂອງອີ່ຫຼີ ຈົນຮູ້ສຶກວ່າບໍ່ມີແຕ່ເຮົາຮັກຕົວເອງ ສັດອື່ນກໍຮັກຕົວເອງຄືກັນ ໃຫ້ມັນໄດ້ຮູ້ສຶກແບບນັ້ນ. ເພິ່ນບອກວ່າ ຄັນເຖິງເຮົາຊິຈະເລີນແບບນີ້ ກໍບໍ່ສາມາດໄດ້ຊານ ແຕ່ວ່າເຮົາຊິໄດ້ຫຍັງ? ເຮົາຊິໄດ້ຄວາມຮູ້ສຶກເຫັນອົກເຫັນໃຈແກ່ສັດທັງຫຼາຍຢູ່ໃນໂລກນີ້. ຄັນເຮົາຮູ້ສຶກເຫັນອົກເຫັນໃຈກັນນີ້ ຖາມວ່າເຮົາຊິທຸສິນຢູ່ບໍ່? ຊິໄປຜິດສິນຢູ່ບໍ່? ບໍ່ໃດ໋. ຄູ່ມື້ນີ້ສາເຫດທີ່ຜິດສິນເລື້ອຍໆ ເລື້ອຍໆ ນີ້ ເພາະວ່າບໍ່ເຫັນອົກເຫັນໃຈກັນ ບໍ່ຮູ້ສຶກວ່າສັດທັງຫຼາຍຮັກສຸກກຽດທຸກ ຢາກເປັນຢູ່ບໍ່ຢາກຕາຍຄືກັນກັບຕົວເອງ. ບັນດິດທັງຫຼາຍເມື່ອຄົ້ນຫາ ເພິ່ນວ່າ ພະພຸດທະເຈົ້າວ່າ ເມື່ອຄົ້ນຫາວ່າບໍ່ມີຜູ້ໃດຮັກຄົນອື່ນຍິ່ງໄປກວ່າຕົນເອງ ກໍໂດຍການພິຈາລະນາ ເຂົາກໍຊິເຫັນອົກເຫັນໃຈຜູ້ອື່ນ ບໍ່ປາດຖະໜາມຸ່ງຮ້າຍແກ່ຜູ້ອື່ນ ແກ່ສັດອື່ນ ນີ້. ດັ່ງນັ້ນແລ້ວ ອັນດັບທຳອິດແມ່ນເຈົ້າຂອງເດີ ລອງເບິ່ງເດີ. ແລ້ວຕໍ່ມາບາດນີ້ ຄັນເຮົາຮູ້ສຶກວ່າເຮົາມີເມດຕາຕໍ່ຕົນເອງແລ້ວ ດີແລ້ວ ໝັ້ນຄົງແລ້ວ ກໍແຜ່ໄປຫາໃຜ? ໄປຫາພໍ່ຫາແມ່ກໍໄດ້ ທີ່ຍັງມີຊີວິດຢູ່ໃດ໋ ບໍ່ແມ່ນພໍ່ແມ່ທີ່ລາໂລກນີ້ໄປແລ້ວ ທີ່ຍັງມີຊີວິດຢູ່ ຫຼື ຄູອາຈານທີ່ເຮົາເຄົາລົບທີ່ຍັງມີຊີວິດຢູ່ ຈະເລີນໃຫ້ພະອາຈານສົມພວງນີ້ກໍໄດ້ນະ ຈະເລີນໃຫ້ພະອາຈານ ຂໍໃຫ້ພະອາຈານສົມພວງຢູ່ເປັນສຸກ ຂໍໃຫ້ພະອາຈານສົມພວງຢູ່ເປັນສຸກ ຢ່າໄດ້ມີໄພມີເວນ ຄິດຢູ່ຈັ່ງຊີ້ ລອງເບິ່ງເດີ ຊິຍິ້ມໂລດ ລອງເບິ່ງໂລດ ຊິໄຄກວ່າມານັ່ງ ແລ້ວກໍງ່ວງໄປ ມັນບໍ່ແມ່ນສະມາທິເດ້ຫັ້ນ ກໍບອກວ່າເຈົ້າຂອງຈະເລີນມັກແປດ ບໍ່ທຳມະດາເດ້ ວ່າຊິມັກແປດອີ່ສັງ ເຫງົານອນຢູ່ງາບໆ ຢູ່ ຍັງວ່າມັກແປດ ຍອມຮັບແດ່. ແມ່ນຢູ່ດອກ ອານາປານະສະຕິ ພະພຸດທະເຈົ້າຫັ້ນໄດ້ ທີ່ໄດ້ຊານ ໄດ້ວິປັດສະນາຫັ້ນ ມັກແປດແນວນັ້ນນະ ແຕ່ວ່າອານາປານະສະຕິພວກເຈົ້ານີ້ ເຫງົານອນງຶບໆໆຢູ່ນີ້ ຊິແມ່ນມັກແປດຈັ່ງໃດ? ຫາຕົວະຕົວເອງ ແມ່ນບໍ່ລະ? ເຮົາກໍເລືອກວິທີໃໝ່ ເລືອກອຸບາຍໃໝ່ໃນການເຮັດຈິດໃຫ້ສະຫງົບ ມັນບໍ່ອຶດອຸບາຍຫັ້ນ. ຊ້າໄວມັນບໍ່ໄດ້ຢູ່ທີ່ມັກວິທີເດີ ການບັນລຸທຳໄວຊ້າບໍ່ໄດ້ຢູ່ທີ່ມັກວິທີ ຢູ່ທີ່ອິນຊີ. ເຮົາສາມາດຈະເລີນວິທີໄດ້ແລ້ວ ສັດທາເຮົາແກ່ກ້າຂຶ້ນ ຄວາມພຽນເຮົາແກ່ກ້າຂຶ້ນ ສະຕິເຮົາດີຂຶ້ນ ສະມາທິເຮົາດີຂຶ້ນ ປັນຍາເຮົາດີຂຶ້ນ ນັ້ນແຫຼະຄືຂໍ້ປະຕິບັດທີ່ຖືກທາງສຳລັບເຮົາ ທີ່ຊິເຮັດໃຫ້ເຮົາພົ້ນທຸກ ບໍ່ແມ່ນວ່າຢູ່ທີ່ວິທີການ. ວິທີກໍມີສ່ວນ ແຕ່ບໍ່ແມ່ນ 100% ນະ. ມາຈະເລີນອານາປານະສະຕິ 5 ປີລະ ຍັງຄືເກົ່າຢູ່ ກໍຄວນທົບທວນແລ້ວນີ້ ແມ່ນບໍ່? ເຂົາບອກວ່າຄົນເຮັດຫຍັງ ເຮັດແບບເກົ່າ ອອກມາແບບເກົ່າ ເຂົາເອີ້ນຄົນຂາດສະຕິ. ແມ່ນຢູ່ບໍ່? ບໍ່ໄດ້ເວົ້າແຮງໂພດຕິ? ກໍທຳມະດາແຫຼະ ໃສ່ໄມເນາະ. ເອົ້າ ຈັກຊິໃຫ້ວ່າຈັ່ງໃດ? ປະຕິບັດກໍຕ້ອງເບິ່ງໃຫ້ມັນໄດ້ແຕ່ວ່າ ແມ່ນບໍ່ລະ? ປະຕິບັດເບິ່ງບໍ່ໄດ້ກໍບໍ່ໄດ້ຜົນຫັ້ນແຫຼະ ກໍທຸກຢູ່ຫັ້ນແຫຼະ ແມ່ນບໍ່ລະ? ໃຈຮ້າຍກໍໃຈຮ້າຍຢູ່ຫັ້ນແຫຼະ ແມ່ນບໍ່? ມັນກໍຕ້ອງຈັ່ງຊັ້ນຕົວະ ຕ້ອງເບິ່ງເນາະ. ລອງເບິ່ງເດີ ນີ້ວິທີນີ້ເດີ. ວິທີທີສອງກໍຄື ຕໍ່ມາຄັນເຮົາຈະເລີນເມດຕາໃຫ້ຕົວເອງແລ້ວ ກໍຈະເລີນເມດຕາໃຫ້ຄູອາຈານເຮົາ ລອງເບິ່ງ. ເລີ່ມບໍ່ມີປະມານນະແມ່ນບໍ່? ຂະຫຍັບຈາກເຈົ້າຂອງຫາຄູອາຈານນະແມ່ນບໍ່? ແລ້ວເວລາເຮົາເຮັດອາລົມນີ້ໃຫ້ປາກົດຂຶ້ນມາ ລະນຶກເຖິງສັດຕະບຸລຸດຄູບາອາຈານເຮົາທີ່ເພິ່ນປະຕິບັດດີຫັ້ນນະ ເຮົາເຄົາລົບ ເຮົາຮັກ ໃຫ້ເພິ່ນມີຄວາມສຸກ ແຜ່ເມດຕາໃຫ້ເພິ່ນ ແຜ່ເມດຕາໃຫ້ພໍ່ໃຫ້ແມ່. ຕໍ່ມາ ຫຼັງຈາກໝັ້ນຄົງໃນອາລົມນີ້ແລ້ວ ກໍເຄື່ອນໄປໃສບາດນີ້? ເຄື່ອນອາລົມແບບນີ້ໄປຫາເພື່ອນເຮົາບາດນີ້ ເພື່ອນມະນຸດນຳກັນ ເພື່ອນເຮົາ ໝູ່ເພື່ອນເຮົານີ້ ລະນຶກມາເປັນອາລົມຂອງເມດຕາເຮົາ. ຫຼັງຈາກໝັ້ນຄົງໃນເພື່ອນ ລະລອງເຄື່ອນໄປບາດນີ້ ຫາຄົນທີ່ເປັນກາງໆ ເອົາຄວາມຮູ້ສຶກຮັກຫັ້ນໄປໄວ້ນຳຄົນທີ່ເປັນກາງໆ ສັດໂລກທັງຫຼາຍຫັ້ນນະ ແບບເຮົາແຜ່ສັບເພສັດຕາ ອະເວລາໂຫນຕຸ ຂໍສັດທັງຫຼາຍທັງປວງຫັ້ນນະ ກໍໝາຍເຖິງທົ່ວໆໄປເລີຍ. ຫຼັງຈາກນັ້ນລອງຂະຫຍັບມາຫາຄູ່ເວນບາດນີ້ ນີ້ມັນເລີ່ມຊິບໍ່ມີປະມານຢູ່ນີ້ເດ້ບາດນີ້ ມາຮອດຄູ່ເວນປຶບ ໂກດປັບນີ້ ສະແດງວ່າຍັງມີຂອບເຂດ ວ່າເຫັນບໍ່? ນີ້ໃຫ້ເຮົາສັງເກດ ຄັນເຮົາຍັງມີຂອບເຂດຢູ່ ເຮົາໄປເຈີໜ້າຄົນຄູ່ເວນຍາມໃດນີ້ທຸກບໍ່ແມ່? ທຸກ ນັ້ນແຫຼະ ສະແດງວ່າເຮົານັ່ງບໍ່ເປັນສຸກແລ້ວເດ້ ແມ່ນບໍ່? ນີ້ສາເຫດວ່າເປັນຫຍັງໄປເຮັດງານຢູ່ ເພື່ອນຮ່ວມງານກໍວ່າຈະເລີນເມດຕາຢູ່ເຮືອນຢູ່ ໄປຫາເພື່ອນຮ່ວມງານ ອ້າວ ກໍຂອງເມດຕາຈິດຂອງເຮົາບໍ່ທັນໄດ້ເກີດກັບຄົນຜູ້ນັ້ນແທ້ໆ ແມ່ນຢູ່ບໍ່? ເຮັດຈັ່ງໃດບາດນີ້? ຫຼີກລ່ຽງບໍ່ໄດ້ ກໍຕ້ອງຈະເລີນໃຫ້ມັນເກີດກັບຄົນຜູ້ນັ້ນນະ ແບບນາງອຸດຕະລາ ນາງອຸດຕະລານີ້ເນາະ ນາງອຸດຕະລານີ້ເປັນພະໂສດາບັນ ເປັນພະໂສດາບັນ ເປັນລູກສາວຂອງປຸນນະເສດຖີ. ນາງອຸດຕະລານີ້ເປັນບຸກຄົນທີ່ພະພຸດທະເຈົ້າຍົກຍ້ອງວ່າເປັນຜູ້ທີ່ຍິນດີໃນຊານ ເປັນຜູ້ທີ່ຍິນດີໃນຊານ ແຕ່ປາກົດວ່າມີຄອບຄົວເສດຖີນີ້ ມາຂໍແຕ່ງງານ ລາວບໍ່ຢາກແຕ່ງນຳຈັກດີ້ໃດ ເພາະວ່າຕະກູນນັ້ນຫັ້ນເປັນມິດສາທິດຖິ ຕະກູນຂອງສາມີ. ແຕ່ວ່າຂີນບໍ່ໄດ້ເນາະ ຂີນບໍ່ໄດ້. ແຕ່ງງານໄປ ໄປຢູ່ນຳສາມີ ຜ່ານໄປ ພໍດີຊ່ວງເຂົ້າພັນສາ ຜ່ານໄປ 2 ເດືອນເຄິ່ງ ໄດ້ 2 ເດືອນເນາະ ຍັງອີກ 15 ວັນຊິອອກພັນສາ ທຸກແຮງໆ. ນີ້ໄດ໋ ພະອະລິຍະເຈົ້າເຂົາເປັນຈັ່ງຊີ້ໄດ໋ ແມ່ອອກ. ເຂົາຊິເປັນຈັ່ງຊີ້ ເຂົາຊິທຸກ ຂຽນຈົດໝາຍໄປຫາພໍ່ ພໍ່ເອີຍ ວ່າຊີ້ໄດ໋ ເຮັດລູກໃຫ້ເສຍໂສມຍັງຊິດີກວ່າ ວ່າຊີ້ໄດ໋. ເຮັດລູກນີ້ໃຫ້ເສຍໂສມ ຫຼືວ່າເອົາໄປເປັນທາດເຂົາຍັງຊິດີກວ່າເອົາມາໄວ້ຢູ່ເຮືອນ ຢູ່ເຮືອນຂອງສາມີທີ່ເປັນມິດສາທິດຖິແບບນີ້. ລູກນີ້ນະ ບໍ່ເຄີຍໄດ້ເຫັນພະພິກຂຸສົງ ບໍ່ເຄີຍໄດ້ຟັງທຳ ແຕ່ຂ້າມາຢູ່ເຮືອນຫຼັງນີ້ ບໍ່ເຄີຍເຮັດບຸນທີ່ເຄີຍເຮັດ ທຳມະກໍບໍ່ເຄີຍ ບໍ່ເຄີຍເຂົ້າເຝົ້າພະພຸດທະເຈົ້າ ຢູ່ແຕ່ເຮືອນສາມີຫັ້ນ 2 ເດືອນກວ່າໆ. ບາງທີເຂົາຢູ່ບໍ່ໄດ້ແລ້ວເດ້ 2 ເດືອນກວ່າໆນີ້ ເຂົາເລີ່ມຊິຢູ່ບໍ່ໄດ້ ອົດບໍ່ໄດ້ແລ້ວ. ແຕ່ວ່າໝູ່ເຮົາເດ້ ບັດນີ້ ຄັນຜູ້ຢູ່ເຮືອນເອົາໃຈໃສ່ດີນີ້ ຈັກຊິມາວັດຫຼືບໍ່ ບາງຄົນຫັ້ນນະ. ກໍຍ້ອນບໍ່ເປັນໄປຕາມເງື່ອນໄຂປານໃດຫັ້ນແຫຼະ ຈຶ່ງຄິດຮອດວັດ ວ່າຊີ້ເດ້. ມາຢູ່ວັດບໍ່ພໍ 2 ວັນ ທັງຢູ່ເຮືອນເຂົາໂທໃສ່ກັບແລ້ວ ອາຈານເອີຍ ວ່າຊີ້ເດ້ ອາຈານສົມພວງ ຄາວຽກແລ້ວຢູ່ເຮືອນ ທຳອິດກໍວ່າຊິຢູ່ຮອດ 10 ວັນຢູ່ ແມ່ນບໍ່? ເຂົາໂທງໍ້ນະ ເມືອຢັດເດີຊີ້ ແມ່ນບໍ່? ແມ່ໃຫຍ່ກໍລູກໂທງໍ້ ແມ່ອອກບາງຄົນກໍພໍ່ອອກໂທງໍ້ ວ່າຊີ້ເດ້. ມາໃໝ່ໆກໍທຸກໆ ວ່າຊີ້ເດ້ ມານັ່ງສະມາທິ ເຫັນຜູ້ຢູ່ເຮືອນໂທໃສ່ ອານິສົງຂອງບຸນແລ້ວວ່າຊັ້ນ ສະເຫວີຍອານິສົງຂອງບຸນ ໂອ້ ບຸນມີຈິງໆ ວ່າຊີ້ເດ້ ແມ່ນບໍ່? ບາງຄົນກໍເອົາຈັ່ງຊີ້ເດ້ ມາເປັນເຄື່ອງວັດຂອງບຸນຫັ້ນນະ. ໂອ້ ເປັນຕາງຶດເດ້ ບາງເທື່ອກໍໄດ້. ກໍບໍ່ແປກດອກເນາະ ກໍແມ່ນຢູ່ ບາງເທື່ອກໍໄດ້ ແຕ່ວ່າຟ້າວວັດໂພດ ບາງເທື່ອກໍໄດ້ເນາະ. ຈັ່ງໃດບັດນີ້ ນາງອຸດຕະລາ ອຸດຕະລາສົ່ງຂ່າວຫາພໍ່ ພໍ່ວ່າຈັ່ງໃດ? ພໍ່ວ່າ ດຽວນີ້ມີນາງງາມເມືອງຢູ່ນີ້ຜູ້ໜຶ່ງ ຊື່ສິລິມາ ງາມ ງາມວ່າຊັ້ນ. ເອົາເງິນເດີ ຄ່າໂຕລາວຫັ້ນມື້ລະ 1000 ກະຫາປະນະ ພໍ່ຊິຝາກເງິນໃຫ້ເຈົ້າ. ເອົາເງິນນີ້ໄປຈ້າງນາງນັ້ນມາຢູ່ນຳສາມີເຈົ້າ. ຟັງຕິແມ່ອອກ ຄັນເຮົາເຮັດບໍ່? ມັນຊ້ອນລາວລອຍໄປ ຂ້ອຍຍັງຊິຂ້າແມ່ນບໍ່? ແຕ່ວ່ານາງອຸດຕະລາເຮັດຈັ່ງໃດ? ເອົາເງິນນຳພໍ່ ໄປເວົ້າກັບນາງຜູ້ນັ້ນ ເວົ້າມ່ວນໆ ແມ່ອອກ ສະຫາຍເອີຍ ວ່າຊີ້ເດ້. ໝູ່ເຮົານີ້ຊິເອີ້ນສະຫາຍໄດ້ຢູ່ບໍ່? ຢ່າໃຫ້ຈັບໄດ້ ແມ່ນບໍ່? ບາງຄົນວ່າ ສະຫາຍເອີຍ ວ່າຊີ້ເດ້. ດຽວນີ້ຫັ້ນນະ ເຮົາຢາກເຮັດບຸນ ວ່າຊີ້ເດ້ ຈັກ 15 ວັນນີ້ ຂໍເຈົ້າຊະ ຂໍເຈົ້າໄປຢູ່ນຳສາມີໃຫ້ແດ່ ຈັກ 15 ວັນ ໃຫ້ມື້ລະ 1000 ກະຫາປະນະ ວ່າຊີ້ເດ້. ພຸ້ນນະ ບໍ່ແມ່ນພໍ່ອອກໄປຈ້າງເອງ ສ່ຳໃດແມ່ອອກຈ້າງໃຫ້. ໂອ້ ພິລຶກແທ້ເນາະ ໃຈພະອະລິຍະເຈົ້ານີ້ເນາະ. ນີ້ໄດ໋ໃຈພະອະລິຍະເຈົ້າແມ່ອອກ. ຈາຄະຂອງພະໂສດາບັນ ເຫັນບໍ່? ໝູ່ເຮົາວ່າຈາຄະ ເຖິງພ້ອມດ້ວຍຈາຄະ ເຖິງພ້ອມດ້ວຍເສຍສະຫຼະ. ເຮົາກໍໃຫ້ຢູ່ ແຕ່ວ່າເຮົາໃຫ້ບໍ່ໄດ້ເຖິງຂັ້ນເປັນໂສດາບັນເທື່ອ ແມ່ນບໍ່? ເພາະສັກກາຍະທິດຖິ ວິຈິກິດສາ ສີລະພັດຕະປະລາມາດຂອງເຮົາ ເຮົາຍັງລະບໍ່ທັນໄດ້. ເພາະຖ້າລະກິເລດພວກນີ້ໄດ້ເດ້ ຄວາມຂີ້ຖີ່ ຄວາມອິດສາ ຄວາມທຸສິນ ຈຶ່ງຊິເບິດໄປນຳ. ແລ້ວເພິ່ນບອກວ່າ ຮັບຄຳ ຮັບຄຳໃນນາງສິລິມາ ຮັບຄຳແລ້ວກໍໄປ ໄປຖາມສາມີເດ້ບັດນີ້ 15 ວັນນີ້ ຂ້ອຍຂໍເຮັດບຸນໄດ້ບໍ່? ຂ້ອຍຊິເອົານາງງາມເມືອງຜູ້ນີ້ງາມທີ່ສຸດມາຢູ່ນຳເຈົ້າ ມາປົນນິບັດເຈົ້າແທນຂ້ອຍ. ຜົວວ່າຈັ່ງໃດ? ຮັບ. ພຸ້ນນະ ຜູ້ຊາຍກໍໂພດອີ່ຫຼີເນາະ. ໂອ້ ເຈົ້າຊິເຮັດບຸນກໍເຮັດຊາ ຂ້ອຍຊິວ່າອີ່ຫຍັງກໍບໍ່ວ່າຫັ້ນນະ. ຮັບດີເນາະ ກໍໂພດເນາະ. ກໍເປັນຕາແມ່ອອກເຈັບໃຈຢູ່ເດ້ ບາງເທື່ອກໍໄດ້ ຮັບໄດ້ຫັ້ນ ອ້າວ ຈະໄປເຮັດບຸນກໍເຮັດ ຂ້ອຍຮັບ ວ່າຊີ້ເດ້. ອັນແຕ່ພໍ່ອອກທາງໜ້ານີ້ບໍ່ເປັນດອກ ເນາະ. ແລ້ວວັນນີ້ເຮັດບຸນ 15 ວັນ ລົງຄົວເອງເດ້ ລົງຄົວເອງນະ. ເວລາລົງຄົວມັນກໍຊິເປື້ອນນ້ຳມູກນ້ຳມັນແດ່ແມ່ນບໍ່? ໜ້າລຳແດ່ເດ້ເນາະ ຖືກຟືນຖືກໄຟແມ່ນບໍ່? ແລ້ວທີນີ້ມື້ໜຶ່ງ ສາມີອອກມາຢືນຢູ່ນອກລະແນມເບິ່ງພັນລະຍາ ໂອ້ຍ ນາງອັນນີ້ ຈະແມ່ນປຶກ ຈະແມ່ນໂງ່ ວ່າຊີ້ໃດ໋. ຊັບສົມບັດຫຼວງຫຼາຍພາຍມາກ ບໍ່ຍິນດີບໍລິໂພກ ມາຍິນດີອຸປະຖາກສະມະນະຫົວໂລ້ນນີ້ ລາວວ່າ. ດີ ຂະຍ້ອນລາວຊິບໍ່ປ່ອຍໃຫ້ໄປເຮັດບຸນແມ່ນບໍ່? ລາວຄິດຈັ່ງຊີ້ຫັ້ນນະ. ຊັບສົມບັດບໍ່ອຶດບໍ່ຢາກ ໄປປະຕິບັດທຳຢູ່ວັດໜອງມິກ ຄັນອຶດຫິວຍັງໄປ ເຂົ້າໃຈໄດ້ຫັ້ນ ບາງຄົນແມ່ນບໍ່? ນີ້ຂ້ອຍຫາໄວ້ເຮືອນນີ້ບັກຫຼາຍໆໜຶ່ງ ເຈົ້າຢາກໄປໃສກໍໄປ ໄປຫຍັງວັດ ວ່າຊີ້ເດ້. ບາງຄົນແມ່ອອກໄປວັດກໍຢ້ານ ແມ່ອອກໄປເລີຍກໍມີໄດ໋ ບາງເທື່ອກໍໄດ້ ແມ່ນບໍ່? ໂອ້ຍ ລາວບໍ່ໄປເລີຍດອກ ເບິ່ງໜ້ານີ້ ຄ້ຳປະກັນໃຫ້ໂລດແຖວນີ້ນີ້ ຈ້າງກໍບໍ່ໄປເລີຍ ເດີ ພໍ່ອອກເດີ ລາວໄປບໍ່ເລີຍດອກ ບໍ່ດົນລາວກໍກັບ ເຜີໆດຽວນີ້ລາວຄິດຮອດດຽວນີ້ຫັ້ນ ແມ່ນບໍ່? ເພິ່ນບອກໄດ້ວ່າ ການຈະເລີນເມດຕານີ້ ບໍ່ໃຫ້ເຮົາຈະເລີນຈຳເພາະເຈາະຈົງໄປຫາເພດຕົງກັນຂ້າມ. ບໍ່ໃຫ້ເຮົາຈະເລີນແບບເຈາະຈົງໄປຫາບຸກຄົນນັ້ນເນາະ. ນີ້ ແລ້ວຕໍ່ມາເນາະ ໄປຢືນກໍເວົ້າແບບນີ້ ປາກົດວ່ານາງສິລິມາໄປຢືນເຫັນ ມາຢູ່ນຳຜົວເຂົາໄດ້ 10 ປາຍກວ່າວັນ ໂດຍຄິດວ່າແມ່ນຜົວເຈົ້າຂອງບາດນີ້. ນີ້ແຫຼະ ເຂົາວ່າໄດ້ຍິນແຕ່ວ່າມັກເມຍເຂົາເນາະ ບາດນີ້ມັກຜົວເຂົາເລີຍເພິ່ນບາດນີ້ ໄປຫຼົງມັກຜົວເຂົາແລ້ວບາດນີ້ ເຮັດຈັ່ງໃດບາດນີ້? ຄັນມັກຜົວເຂົາກໍໃຈຮ້າຍໃຫ້ເມຍເຂົາເດ້ເນາະ ໃຈຮ້າຍໃຫ້ຕົວຈິງແຫຼະ ວ່າ ໂອ້ ເພິ່ນມີເຍື່ອໃຍກັບພັນລະຍາເພິ່ນໄດ໋ນີ້ ວ່າຊີ້ໄດ໋ ຫຶງຫັ້ນນະ ຫຶງແລ້ວເຮັດຈັ່ງໃດບາດນີ້? ຫຶງແລ້ວກໍລົງໄປເຮືອນຄົວເລີຍແລ້ວ ລົງໄປເຮືອນຄົວ ນາງນັ້ນກຳລັງທອດນ້ຳມັນເດືອດໆເນີຍເນາະ ນ້ຳມັນເນີຍເດືອດໆຢູ່ ໄປກໍໄປຕັກເອົາເນີຍຮ້ອນໆນັ້ນ ນາງອຸດຕະລາແນມເຫັນປຶບນີ້ ຄວາມໃຈເພິ່ນກວ້າງ ຄວາມໃຈເພິ່ນຈະເລີນເມດຕາມາດີຫັ້ນນະ ເພິ່ນພຽງຄິດເດ້ ເພິ່ນຄິດຈັ່ງໃດ? ເພິ່ນຈຶ່ງບອກວ່າ ຄົນທີ່ມີເມດຕາຈິດ ກໍເພາະວ່າເຫັນຄົນທີ່ກົງກັນຂ້າມກັບຕົນ ຫຼືວ່າເຫັນຄົນອື່ນຫັ້ນເປັນມິດ ເພິ່ນຄິດແບບໃດ? ເພິ່ນບໍ່ໄດ້ໃສ່ໃຈເດ້ວ່າເຂົາຊິມາເຮັດທຳຮ້າຍເພິ່ນ ເພິ່ນໃສ່ໃຈວ່າແນວໃດ? ເພິ່ນໃສ່ໃຈວ່າ ນາງນີ້ຫັ້ນນະ ຈັກກະວານກໍຍັງແຄບເກີນໄປ ພົມມະໂລກກໍຍັງຕ່ຳເກີນໄປ ຄຸນຂອງນາງສິລິມາທີ່ມີຕໍ່ຕົວເອງຫັ້ນ ຍິ່ງໃຫຍ່ກວ່ານັ້ນ. ນີ້ບໍ່ເຫັນບໍ່? ຈັກກະວານແຄບເກີນໄປ ຈັກກະວານນີ້ໃຫຍ່ບໍ່? ໃຫຍ່ ແຕ່ວ່າຮູ້ສຶກວ່າແຄບ ເມື່ອປຽບທຽບກັບຄຸນຂອງນາງສິລິມາທີ່ມີຕໍ່ເພິ່ນເອງ. ພົມມະໂລກກໍຍັງຕ່ຳ ພົມມະໂລກນີ້ສູງບໍ່? ແຕ່ວ່າຍັງຕ່ຳເກີນໄປສຳລັບຄຸນຂອງນາງທີ່ມີຕໍ່ຕົວເອງ. ເພິ່ນຮູ້ສຶກແບບນັ້ນເດ້ ເພິ່ນເຮັດຄວາມຮູ້ສຶກແບບນີ້ໃຫ້ເກີດຂຶ້ນ. ເພິ່ນບອກວ່າຖ້າຈິດຂອງເຮົາໂກດນາງນີ້ ພຽງໜ້ອຍດຽວນີ້ ຂໍໃຫ້ນ້ຳມັນນີ້ລວກ. ຖ້າບໍ່ໂກດຢ່າລວກ. ເນາະ ປາກົດວ່າຖອກນ້ຳມັນໃສ່ເຢັນ ທັງໆທີ່ຟົດຢູ່ຫັ້ນ ເດືອດໆຫັ້ນ. ເພາະຫຍັງ? ເພາະພະລັງຂອງເມດຕາຈິດຂອງເພິ່ນ. ຫຼັງຈາກນັ້ນ ຄົນໃຊ້ແນມເຫັນນາງສິລິມາເຮັດແບບນັ້ນປຶບ ເຂົາກໍມາລົງອັນນັ້ນໂລດແຫຼະ ລົງໂທດໂລດແຫຼະນະ ຕີນາງສິລິມາ. ນາງອຸດຕະລາກໍຫ້າມ ຫ້າມນາງສິລິມາກໍຂໍໂທດນາງອຸດຕະລາ ຂໍໂທດວ່າໄດ້ລ່ວງເກີນ ແບບຮູ້ສຶກຜິດ. ນາງອຸດຕະລາກໍບອກວ່າ ຂ້ອຍບໍ່ຮັບຄຳຂໍໂທດ. ຄັນຢາກຂໍໂທດຂ້ອຍຫັ້ນ ຂໍໂທດພໍ່ຂ້ອຍມື້ອື່ນ. ຄັນພໍ່ຂ້ອຍຍົກໂທດໃຫ້ ຂ້ອຍກໍຍົກໂທດ. ນາງສິລິມາກໍຖາມວ່າ ພໍ່ກໍຄືປຸນນະເສດຖີຫັ້ນບໍ? ເພິ່ນບອກວ່າ ບໍ່ ເພິ່ນວ່າ ພໍ່ຂ້ອຍຊິມາສັນພັດຕາຫານມື້ອື່ນນີ້ ວ່າຊີ້ເດ້. ກໍຊ່ວຍກັນຕຽມບາດນີ້ ຈັ່ງຊີ້ນີ້ ເພິ່ນຈຶ່ງບອກວ່າ ເພິ່ງຊະນະຄົນໂກດດ້ວຍຄວາມບໍ່ໂກດ, ເພິ່ງຊະນະຄົນບໍ່ດີດ້ວຍຄວາມດີ, ເພິ່ງຊະນະຄົນຂີ້ຖີ່ດ້ວຍການໃຫ້, ເພິ່ງຊະນະຄົນເວົ້າເຫຼວໄຫຼ ໄຮ້ສາລະປະໂຫຍດນີ້ດ້ວຍຄຳຈິງ. ເພາະວ່າຊິເວົ້າຫຼາຍປານໃດກໍຕາມ ທີ່ສຸດແລ້ວຄັນບໍ່ຈິງກໍເປົ່າປະໂຫຍດ ແມ່ນບໍ່? ທີ່ສຸດແລ້ວຕ້ອງລົງຢູ່ທີ່ຄວາມຈິງຢູ່ດີ. ນີ້ແຫຼະ ບາດທີນີ້ ມາຍາມເຊົ້າມາ ພະພຸດທະເຈົ້າກັບພິກຂຸກໍມາສັນພັດຕາຫານ ແລ້ວນາງນີ້ກໍໄປກົ້ມລົງແທບພະບາດພະພຸດທະເຈົ້າ. ພະພຸດທະເຈົ້າກໍຖາມເຫດການ ເພິ່ນກໍເລົ່າໃຫ້ຟັງ. ພະພຸດທະເຈົ້າກໍຖາມວ່າ ເຈົ້າຄິດແບບໃດຕອນນັ້ນ? ເດ້ ເອົາເຄັດລັບນາງອຸດຕະລາໄປແດ່ເດີ ແມ່ໆທັງຫຼາຍ. ນີ້ເວລາເຮົາຊິຈະເລີນເມດຕາໃຫ້ຜູ້ໃດກໍຕາມເນາະ ແມ່ນແທ້ຄົນຄູ່ເວນ ເຮົາຕ້ອງສາມາດແນມເຫັນສ່ວນດີຂອງເຂົາໄດ້ ເຮົາຈັ່ງຊິເຮັດຈິດໃຫ້ມີເມດຕາໄດ້. ຄັນເຮົາຍັງບໍ່ສາມາດເຫັນຄວາມດີຂອງຄົນອື່ນນີ້ ເຮົາບໍ່ສາມາດຈະເລີນເມດຕາໃຫ້ຄົນຜູ້ນັ້ນໄດ້. ໃຫ້ຮູ້ໄວ້ໂລດ ເພາະໃຈມັນຊິບໍ່ເກີດຄວາມຮັກ ຄວາມຍິນດີທີ່ຊິມີເມດຕາ ທີ່ຊິຫວັງດີກັບເຂົາ. ເພິ່ນຈຶ່ງບອກວ່າ ເປັນຫຍັງຈຶ່ງບໍ່ແປກວ່າ ຄົນທີ່ເປັນຄູ່ເວນ ຫຼື ຄົນທີ່ເຮົາໃຈຮ້າຍໃຫ້ ເຮົາບໍ່ຄວນລະນຶກເຖິງຕອນເຮົາຊິຈະເລີນເມດຕາຈິດ ເຮັດຈິດໃຫ້ມີເມດຕາ. ລະນຶກເຖິງໃຜບໍ່ໄດ້ ໃຫ້ລະນຶກເຖິງເຈົ້າຂອງຫັ້ນ ເປັນອັນດັບທຳອິດເລີຍເນາະ. ແລ້ວທີນີ້ ເພິ່ນກໍບອກວ່າ ຂ້ານ້ອຍຄິດແບບນີ້ວ່າ ຈັກກະວານກໍຍັງແຄບເກີນໄປ, ພົມມະໂລກກໍຍັງຕ່ຳເກີນໄປ, ຄຸນຂອງນາງນີ້ ທີ່ມີຕໍ່ຂ້ານ້ອຍນີ້ຫຼາຍຍິ່ງໃຫຍ່ກວ່ານັ້ນ. ຂ້ານ້ອຍອາໄສນາງຈຶ່ງໄດ້ເຮັດບຸນ ດ້ວຍໃຫ້ທານ, ດ້ວຍຮັກສາສິນ, ດ້ວຍພາວະນາ, ດ້ວຍຟັງທຳມະ, ໄດ້ອຸປະຖາກພະພິກຂຸສົງຕະຫຼອດ 15 ວັນນີ້ ວ່າຊີ້ເດ້. ນີ້ຄຸນເພິ່ນມີສ່ຳນີ້, ຄຸນທີ່ວ່າຫັ້ນມີຈັ່ງຊີ້. ກໍສະແດງວ່ານາງນີ້ຫັ້ນເປັນຄົນທີ່ແບບຮັກຄວາມດີອີ່ຫຼີແມ່ນບໍ່? ຮັກບຸນກຸສົນອີ່ຫຼີ ຈຶ່ງເຮັດຄວາມດີແລ້ວຮູ້ສຶກວ່າໂຕດີພີ້ດີກ່ອນໂຕນັ້ນ, ດີກ່ອນຊິໄປໂກດໄປກຽດໄປຊັງອີກມຸມໜຶ່ງເນາະ. ເຫັນຄຸນຄ່າຂອງຄວາມດີທີ່ຕົວເອງເຮັດຫັ້ນວ່າເປັນສິ່ງທີ່ສຳຄັນ. ບໍ່ແມ່ນວ່າເຮັດຄວາມດີພຽງໜ້ອຍດຽວແລ້ວມີອີ່ຫຍັງມາຕາມໃຈປຶບ ແລ້ວກໍຄິດວ່ານັ້ນແຫຼະຜົນບຸນສົ່ງຜົນແລ້ວ ສ່ຳນີ້ເດ້ ກັບມາແລ້ວ ມັນຈືດໄວ້ໄດ້ແມ່ອອກນະ. ນີ້ ອັນນີ້ຄື ແລ້ວພະພຸດທະເຈົ້າກໍຍົກໂທດໃຫ້ ກໍເທດທຳມະໃຫ້ພວກນີ້ຟັງ ກ່າວຄາຖາ ຄາຖາໜຶ່ງໃຫ້ພວກເພິ່ນຟັງວ່າ ເພິ່ງຊະນະຄວາມໂກດໂດຍຄວາມບໍ່ໂກດ, ເພິ່ງຊະນະຄົນບໍ່ດີໂດຍຄວາມດີ, ເພິ່ງຊະນະຄົນຂີ້ຖີ່ໂດຍການໃຫ້, ເພິ່ງຊະນະຄົນເວົ້າເຫຼວໄຫຼໄຮ້ສາລະປະໂຫຍດນີ້ໂດຍຄຳຈິງເດີ. ຫຼັງຈາກເທດໃຫ້ຟັງແລ້ວ ນາງສິລິມາກໍບັນລຸທຳ ເປັນໂສດາບັນຄືກັນ. ເບິ່ງຕິນີ້ ໄດ້ມິດດີ ໄດ້ເພື່ອນດີ ເປັນຈັ່ງຊີ້ໄດ໋. ໃນພາວະທີ່ມາພໍ້ກັນແບບສັດຕູຊ້ຳນະ ເປັນຄືຊິເປັນສັດຕູ ແຕ່ກໍບໍ່ເປັນ ກໍເຮັດໃຫ້ໄດ້ບັນລຸທຳເບິດ. ຊະນະຖາວອນບໍ່ແມ່ອອກບາດນີ້ ຖາວອນເລີຍເດ້ ບໍ່ມີຜູ້ໃດເຈັບເລີຍ ແມ່ນບໍ່? ນີ້ ພວກເພິ່ນດຽວນີ້ຢູ່ເທວະລານຳກັນ. ຜູ້ໃດຢາກພໍ້ນາງສິລິມາວ່າເປັນຜູ້ຈັ່ງໃດ ໄປເກີດເປັນເທວະລາ ໄປຮຽນທຳມະນຳເພິ່ນເດີ. ເອົ້າ ເຫັນບໍ່? ນາງວິສາຂາກໍເປັນເທວະລາຢູ່ພຸ້ນ ໄປເກີດເປັນເທວະລາ ຊິໄປຮຽນທຳມະຢູ່ພຸ້ນ ແມ່ນບໍ່? ຕໍ່ອີກ ເອົາສະຫວັນໃຫ້ມັນໄດ້ ໄປຮຽນທຳມະຢູ່ເທວະລາ ແບບພະພຸດທະເຈົ້າວ່າ ອານິສົງຂອງຄົນຟັງທຳເລື້ອຍໆ ໄປເກີດເປັນເທວະລາ ແລ້ວຊິພໍ້ເທວະລາເກີດກ່ອນ ຊິອຶດຊ້ຳບໍ່? ທ້າວສັກການີ້ກໍເປັນພະໂສດາບັນ ແມ່ນບໍ່? ເຂົາຮຽນທຳມະມາຈາກພະພຸດທະເຈົ້າ ຊົງພະໄຕປິດົກແລ້ວພວກນັ້ນ ຊິທຳມະດາຊ້ຳບໍ່? ເຂົາປະກາດພະສັດທຳພະພຸດທະເຈົ້າໄດ້ ປະຊັ້ນພະພຸດທະເຈົ້າບໍ່ປະລິນິບພານໃດ໋. ເພິ່ນບອກວ່າທຳມະຂອງເພິ່ນຕ້ອງປະກາດໄດ້ ມະນຸດເທວະລາປະກາດໄດ້ ເພິ່ນຈຶ່ງປະລິນິບພານ. ສະນັ້ນແລ້ວໝູ່ເຮົານີ້ໄປເກີດເປັນເທວະລາເດີ ຢ່າງນ້ອຍໆໃຫ້ໄດ້ໄປເກີດເປັນເທວະລາ ໄປຮຽນທຳມະຕໍ່ ຢ່າຊິໄປເກີດ ໄປຮຽນນຳຫຼວງພໍ່ເທວະທັດໃດ໋ ແມ່ນບໍ່? ຫຼວງພໍ່ເທວະທັດ ຢູ່ໃສຫຼວງພໍ່ເທວະທັດ? ຢູ່ນະລົກ. ໝູ່ເຮົານີ້ຕ້ອງເອົາເທວະລາ ແມ່ນບໍ່? ນີ້ເມດຕາຈິດນີ້ເດີ ເບີກທາງໃຫ້ເຈົ້າຂອງເຮົາຊິເຫັນວ່າ ເຮົາມີເມດຕາສ່ຳໃດ ກວ້າງສ່ຳໃດ ເຮົາຕ້ອງຈຳແນກຄົນຢູ່ໃນໂລກນີ້ອອກມາ ເຮົາຈັ່ງຊິເຫັນວ່າຂີດຈຳກັດຂອງເມດຕາເຮົາຫັ້ນ ເຮົາຍັງໃຜທີ່ຍັງບໍ່ທັນຈະເລີນເມດຕາໃຫ້ ເຮົາຍັງຕ້ອງຈະເລີນໃຫ້ໃຜ ຫຼືເຮົາເຂັ້ມແຂງສ່ຳໃດ ຈິດໃຈຂອງເຮົາທີ່ມີເມດຕາຈິດນີ້ ເມື່ອເຮົາຈຳແນກບຸກຄົນອອກມາຈັ່ງຊີ້ ເຮົາຈຶ່ງຊິສາມາດເຮັດໃຫ້ເຖິງພະພຸດທະໂອວາດທີ່ບອກວ່າ ໃຫ້ເຮົາມີຈິດປະກອບດ້ວຍເມດຕາ ແຜ່ໄປສູ່ທິດທີໜຶ່ງ ທີສອງ ທີສາມ ທີສີ່ ກໍເໝືອນຢ່າງນັ້ນ ແຜ່ໄປຕະຫຼອດໂລກທັງສິ້ນໃນທີ່ທັງປວງ ທັງເບື້ອງເທິງ ເບື້ອງລຸ່ມ ແລະກໍເບື້ອງຂວາງ ດ້ວຍຈິດອັນເປັນໄປກັບດ້ວຍເມດຕາ ເປັນຈິດບໍ່ມີເວນ ບໍ່ມີພະຍາບາດ ບໍ່ມີບຽດບຽນ ປະກອບດ້ວຍຄຸນອັນໃຫຍ່ຫຼວງ ບໍ່ມີຂີດຈຳກັດໄດ້. ຄັນເປັນແບບນີ້ ເຮົາຊິຍ່າງຢູ່ໃນທີ່ໃດໆ ຢືນຢູ່ໃນທີ່ໃດໆ ນັ່ງຢູ່ໃນທີ່ໃດໆ ນອນຢູ່ໃນທີ່ໃດໆ ກໍຊິນັ່ງນອນຢືນເປັນສຸກໃນທີ່ນັ້ນໆ ກໍຊິບໍ່ຕ່າງຫຍັງກັບຄົນເມື່ອຍລ້າໄປພໍ້ນ້ຳສາໂບກຄະລະນີທີ່ໃສທີ່ເຢັນ ກໍຊິເຮັດໃຫ້ເຮົາຢູ່ເປັນຜາສຸກໄດ້. ນີ້ເດີ ອັນນີ້ຝາກທຳມະໂຕນີ້ໄວ້ ໃຫ້ເຮົາໄດ້ຈະເລີນ. ແມ່ນແທ້ໃນຍຸກຄູ່ມື້ນີ້ນະ ມີຄວາມຜັນຜວນທີ່ເຮັດໃຫ້ເຮົາ ຈິດໃຈເຮົານີ້ແບບທຸກມຸກທຸກໃຈ ໃຈຮ້າຍໄດ້ງ່າຍ ຄັນເຮົາບໍ່ຕຽມໃຈຂອງເຮົາໃຫ້ພ້ອມໄວ້ຈັ່ງຊີ້ ຕຽມເມດຕາຂອງເຮົາໄວ້ໃຫ້ພ້ອມເນາະ ຕຽມເມດຕາຈິດໄວ້ໃຫ້ພ້ອມໂລດ ກ່ອນຊິຍ່າງອອກຈາກໜອງເມັກເນາະ ກັບອອກເມືອຈັ່ງເຈີອີ່ຫຍັງກໍ ໂອ້ຍ ສະບາຍ ແມ່ນບໍ່? ກໍຂໍອະນຸໂມທະນາເນາະ ນຳທາງຄະນະຄູບາອາຈານ ແລະກໍຍາດໂຍມທຸກທ່ານທຸກຄົນທີ່ມີໂອກາດໄດ້ມາຮ່ວມກັນປະພຶດປະຕິບັດທຳ ເພື່ອຊິໄດ້ງາມຕາມທຳຕາມວິໄນຂອງພະສຳມາສຳພຸດທະເຈົ້າ. ກໍຂໍໃຫ້ບຸນກຸສົນທີ່ເຮົາສັ່ງສົມອົບຮົມຂຶ້ນນີ້ ຈົ່ງເປັນເຫດເປັນປັດໄຈເຮົາເປັນຜູ້ມີຄວາມສຸກຄວາມຈະເລີນ ຈະເລີນທັງທາງໂລກ ແລະກໍທາງທຳ. ທາງໂລກກໍຂໍໃຫ້ເຮົາເປັນຜູ້ຈະເລີນໄປດ້ວຍໂພຄະ ເຂົ້າຂອງເງິນທອງ ລ້ຽງຕົນລ້ຽງຄອບຄົວໃຫ້ຢູ່ເປັນສຸກ. ທາງທຳກໍຂໍໃຫ້ເຮົາເປັນຜູ້ຈະເລີນໄປດ້ວຍສັດທາ ສິນ ສຸຕາ ຈາຄະ ແລ້ວກໍປັນຍາ ນຳຕົນໃຫ້ພົ້ນຈາກຄວາມທຸກ ດ້ວຍກັນທຸກທ່ານທຸກຄົນເທີ້ນ.